ສະບາຍດີ, ມື້ນີ້ວັນທີ 31 ເດືອນ 12 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ຢູເຄຣນນາສືບຕໍ່ເນາະ, ແຕ່ຄວາມວຸ່ນວາຍກາຍເປັນວ່າປະຕິບັດການພິເສດຄັ້ງນີ້ບໍ່ຄືຄັ້ງອື່ນເນາະ, ບໍ່ຄືສົງຄາມໂລກຄັ້ງທີໜຶ່ງ, ສົງຄາມໂລກຄັ້ງທີສອງ, ແຕ່ມາເປັນສົງຄາມໂລກຄັ້ງທີສາມນີ້ ຖືວ່າວຸ່ນວາຍທົ່ວຊາດຕາເວັນຕົກເນາະ, ກໍຖືວ່າທຸກໆປະເທດຢູ່ໃນເອີຣົບດຽວນີ້ເກີດມີການປະທ້ວງຍ້ອນຄວາມອຶດຫິວ, ຄວາມທຸກຍາກລຳບາກຂອງຊາວນາ ຜູ້ທີ່ປູກເຂົ້າ, ປູກເຂົ້າຈີ່, ປູກອີ່ຫຍັງຕ່າງໆ, ລ້ຽງສັດ, ເກືອນົມ, ບັນດານາຍທຶນທັງຫຼາຍຫັ້ນແຫຼະເນາະ, ແຕ່ວ່າໄດ້ຮັບຜົນກະທົບເນື່ອງຈາກຜ່ານມານະ ການຜະລິດອີ່ຫຍັງຕ່າງໆ ແມ່ນໄດ້ນຳປຸ໋ຍຈາກຣັດເຊຍແຫຼະເປັນສ່ວນໃຫຍ່ເນາະ, ຊຶ່ງບາງປະເທດກໍແມ່ນໄດ້ນຳເຂົ້າເຂົ້າບາເລເພື່ອມາເຮັດເຂົ້າຈີ່, ເຮັດແປ້ງ, ເຮັດຫຍັງຕ່າງໆ ແດກເນາະ, ບໍ່ແມ່ນກິນ ມັນແດກ. ເພາະວ່າເວົ້າກັບພວກນີ້ມັນບໍ່ຕ້ອງເວົ້າຄຳສັບມ່ວນໆດອກເນາະ, ພວກນີ້ມັນແດກ. ທັງເງິນກະໂກງ ທັງອີ່ຫຍັງຕ່າງໆນານາ ເອົາຈົນໝົດເນາະ, ພວກມັນສະເຫວີຍສຸກ ແຕ່ທຸກລະແມ່ນປະຊາຊົນເນາະ. ຊຶ່ງດຽວນີ້ເຂົາເຈົ້າໄດ້ພາກັນເອົາລົດຖອກລົດໄຖ ເອົາຫຍັງຕ່າງໆ ເອົາຂີ້ເອົາຍ່ຽວ ເອົາສະມະປິເນາະ ເຂົ້າມາຖົມໃນເມືອງໃຫ້ມັນເໝັນເນາະ, ສົມວ່າເປັນຊາດທີ່ເນົ່າເໝັນແທ້ໆແຫຼະອັນນີ້ເນາະ. ຖືວ່າທາງເອີຣົບດຽວນີ້ໝົດປັນຍາແລ້ວ, ບັນດາການນຳຕ່າງໆກໍພະຍາຍາມເຮັດແນວໃດ ປຸກລະດົມຄົນຂອງຕົນເອງຫັ້ນ ໃຫ້ທຳລາຍບັນດາຂະບວນການທີ່ອອກມາປະທ້ວງເນາະ, ຊຶ່ງໂດຍສະເພາະແມ່ນບັນດາຕຳຫຼວດນະທີ່ຮັບໃຊ້ເນາະ ໂຈນ, ຄັນຊິເວົ້າໂຈນ, ໂຈນທັງໝົດເລີຍ ເປັນການນຳຂອງຊາດຕາເວັນຕົກດຽວນີ້ ໂຈນທັງໝົດເນາະ. ຊຶ່ງເຂົາກໍພາກັນສອນບັນດາລູກນ້ອງອີ່ຫຍັງຕ່າງໆໃຫ້ເປັນໂຈນ. ອັນນີ້ເຮົາເຫັນແລ້ວວ່າການຕໍ່ສູ້ຊົນຊັ້ນ ຊຶ່ງມັນເລີ່ມມາແຕ່ພຸ້ນແຫຼະ ສະໄໝເລີ່ມຕົ້ນຂອງທຶນນິຍົມ ກໍຖືວ່າການຕໍ່ສູ້ເປັນມາ ເປັນມາ ມາຮອດທຸກວັນນີ້ ຄົນເລີ່ມເຂົ້າໃຈບັນຫາ, ເລີ່ມເຫັນບັນຫາ, ເລີ່ມຮູ້ສຶກວ່າຕົນເອງນີ້ແມ່ນເປັນທາດຮັບໃຊ້ເຂົາເຈົ້າມານານແລ້ວເນາະ, ຊຶ່ງກໍຍັງມີຄົນສືບຕໍ່ເປັນທາດຮັບໃຊ້ເຂົາຍ້ອນເງິນເລັກໆນ້ອຍໆເນາະ, ເຖິງຊິໃຫ້ຂ້າລູກຂ້າເຕົ້າ ຂ້າລູກຂ້າຫຼານກໍເຮັດ ເພື່ອຄວາມສົມບູນພູນສຸກຂອງຕົນເອງເນາະ. ອັນນີ້ແມ່ນທິດສະດີມາກເລນິນໄດ້ສອນໃຫ້ຮູ້ແລ້ວວ່າ ທຶນນິຍົມຄືຫຍັງເນາະ. ຄັນຜູ້ໃດບໍ່ເຂົ້າໃຈວ່າທຶນນິຍົມຄືຫຍັງ ກໍແມ່ນບໍ່ສາມາດສ້າງສັງຄົມນິຍົມໄດ້ເນາະ. ອັນຜູ້ໃດເວົ້າວ່າຊິເອົາທຶນນິຍົມມາສ້າງປະເທດຊາດ ມັນສ້າງ ແຕ່ບໍ່ແມ່ນຂອງປະຊາຊົນ, ມັນສ້າງເປັນຂອງມັນເອງ ແລ້ວມັນກໍຫາຜູ້ສືບທອດມາເປັນມໍລະດົກຕົກທອດຂອງມັນ. ສັນຍາ 100 ປີ ແຕ່ມາຮອດ 100 ປີ ມັນກໍຕໍ່ອີກ ໃຫ້ລູກຫຼານຕໍ່, ດີບໍ່ດີລູກຫຼານມັນໄດ້ເປັນຜູ້ນຳ ມັນກໍບອກວ່າດິນຕອນນັ້ນມອບມັນເລີຍ ແລ້ວເນາະ. ປະຊາຊົນບໍ່ໄດ້ຫຍັງດອກ. ປະຊາຊົນເຮັດໄຮ່ເຮັດນາ ມີໃຄແຕ່ວ່າບໍ່ໄດ້ໄປຍຶດດິນໄຮ່ດິນນາເຂົາ ກໍເທົ່ານັ້ນເນາະ. ນາຍທຶນມັນເຮັດທຸກຢ່າງ ມັນບໍ່ໄດ້ຫ່ວງໃຍປະຊາຊົນ, ບໍ່ໄດ້ເບິ່ງແຍງຊີວິດການເປັນຢູ່ຂອງປະຊາຊົນ. ການສ້າງສັງຄົມນິຍົມມີຫຍັງແດ່? ອັນນີ້ໃຫ້ເຂົ້າໃຈນຳກັນ. ຄຳວ່າສັງຄົມນິຍົມກໍຄືທົ່ວສັງຄົມຫັ້ນແຫຼະເນາະ. ໜຶ່ງ ສິ່ງທີ່ເຂົາຕ້ອງເຮັດ, ໜຶ່ງ ການສຶກສາໃຫ້ຟຣີທັງໝົດ, ດີບໍ່ດີລົງທຶນລົງຮອນໃຫ້ອີກ ເພື່ອສ້າງຄົນທີ່ຈະເປັນອະນາຄົດຂອງຊາດ. ແລ້ວໃຫ້ເຂົາໄປຈ້າງຮຽນ ກັບມາບໍ່ມີທາງເຂົາຈະມາຮັບໃຊ້ຊາດ, ເຂົາມີແຕ່ຈະມາໂກງເພື່ອເອົາເງິນທີ່ເຂົາຈ່າຍຫັ້ນກັບຄືນໄປເນາະ. ເຂົາເອີ້ນວ່າການລົງທຶນມັນກໍຕ້ອງມີກຳໄລ. ສະນັ້ນແຫຼະເຂົາລົງທຶນ, ເຂົາຮູ້ວ່າລະບົບການປົກຄອງຕົວໃດທີ່ມັນຊື້ຈ້າງຈອບອອຍໄດ້ ເຂົາກໍເຮັດ, ເຂົາຮຽນເພື່ອໃຫ້ຕົວເອງນີ້ໂດ່ງດັງ, ຍິ່ງໂຮງຮຽນໂດ່ງດັງເທົ່າໃດ ເຂົາກໍຍິ່ງໄປຮຽນ. ເສຍເທົ່າໃດບໍ່ວ່າ, ລູກເອີຍ ພໍ່ຈ່າຍໃຫ້, ກັບມາມຶງຕ້ອງເອົາຄືນ. ນີ້ຄຳສອນຂອງທຶນນິຍົມ. ສອງມາແລ້ວແມ່ນເວົ້າເລື່ອງສາທາລະນະສຸກນີ້, ທຸກຄົນຕ້ອງເຂົ້າປິ່ນປົວແບບບໍ່ໄດ້ເສຍຄ່າ. ອັນນີ້ ຄັນເຮົາເສຍຄ່າ ເຂົາກໍເອີ້ນວ່າມັນເປັນໂຮງໝໍເອກະເທດເອກະຊົນແລ້ວ. ທີ່ວ່າຄ່າບໍລິການ ຄ່ານັ້ນອັນນີ້ ມັນບໍ່ໃຫ້ມີເລີຍໃນລະບົບຄຳວ່າສັງຄົມ, ເພື່ອສັງຄົມລະບໍ່ໃຫ້ມີເລີຍ, ເພາະວ່າເງິນຂອງຊາດທີ່ໄດ້ມາມັນມີສ່ວນຈັດແບ່ງເນາະ. ດຽວນີ້ຂ້າພະເຈົ້າເຫັນມື້ວານນີ້ ປະທານາທິບໍດີປູຕິນເຊັນໜັງສືສະບັບໜຶ່ງ. ດຽວນີ້ນີ້ນະ ລາຍຮັບຂອງຣັດເຊຍນີ້ທຽບໃສ່ຫົວຄົນ ຜູ້ໜຶ່ງໄດ້ 60,000 ຣູບຕໍ່ເດືອນເນາະ. ສ່ວນຊິເປັນໂດລາເທົ່າໃດ ເຮົາບໍ່ຈັກເນາະ, ເພາະວ່າໄປຫານເອົາ 72 ຫຼື 73 ນີ້ຕໍ່ເດືອນ. ແລ້ວປະທານາທິບໍດີປູຕິນອອກຂໍ້ກຳນົດວ່າ ຕ້ອງໃຫ້ປະຊາຊົນຫັ້ນນະ ຜູ້ໜຶ່ງ 35,000 ຣູບ. ແລ້ວຜູ້ເຖົ້າທີ່ເກີນອາຍຸບຳນານຫັ້ນນະ ເຂົາໄລ່ໃຫ້ເບິດ ບໍ່ໄດ້ວ່າເຮັດອອກເຮັດການເຮັດຫຍັງກະຢ່າ ເປັນປະຊາຊົນເຮັດໄຮ່ເຮັດນາກະຢ່າ ຕ້ອງມີເງິນບຳນານ. ໝູ່ຂ້າພະເຈົ້າເວົ້າໃຫ້ຟັງວ່າທຸກຄົນຕ້ອງໄດ້ ຊິເປັນປະຊາຊົນກະຢ່າ ເຮັດໄຮ່ເຮັດນາກະຢ່າ ຮອດຍາມກິນເງິນບຳນານ ຕ້ອງໄດ້ມາເອົາເງິນບຳນານຫັ້ນ ຜູ້ໜຶ່ງຫຼາຍປານໃດ? ກໍຄືປະທານາທິບໍດີປູຕິນເຊັນໄວ້ຫັ້ນນະ ຜູ້ໜຶ່ງບໍ່ໃຫ້ຫຼຸດ30,000 ຮູບເນາະ. ຢູ່ໄດ້ບໍ່ແນວນັ້ນ? ກໍຢູ່ໄດ້. ແລ້ວຮອດປີ 2030 ຕ້ອງໃຫ້ໄດ້ຜູ້ໜຶ່ງ 35,000 ຮູບ ເພາະວ່າເງິນຂອງຊາດມັນອັນນັ້ນແຫຼະເດ້. ອັນນີ້ບໍ່ໄດ້ໄລ່ເລື່ອງການປິ່ນປົວ ເລື່ອງການສຶກສາເນາະ ຟຣີເບິດ ບໍ່ມີຄ່າ. ປະເທດໃດເຮັດໄດ້? ປະເທດປະຊາທິປະໄຕເຮັດໄດ້ບໍ່ຈັກປະເທດ? ບໍ່ມີ. ຢູ່ອາເມລິການະ ເຮັດເດືອນ ຄັນໄດ້ເງິນເດືອນ 1,500 ດຽວນີ້ບໍ່ພໍກິນແລ້ວ. ໝູ່ມັນໄປຢູ່ໃນອາເມລິກາ ເຂົາບອກມາແລ້ວ ພວກໄປເຮັດເຖື່ອນນະໄດ້ 2,000 ຄັນບໍ່ຊັ້ນລະແມ່ນໄດ້ເສຍພາສີ ຄັນເສຍພາສີ 2,000 ບໍ່ພໍເລີຍເນາະ ລີ້ຢູ່ລີ້ກິນໄດ້ 2,000 ຫັ້ນແຫຼະ. ດຽວນີ້ແຮ່ງບໍ່ເວົ້າເລີຍ ຄົນອອກໄປນອນຢູ່ນຳຫົນທອກຫົນທາງ ນອນນຳລົດ ເພາະວ່າລົດກະດາວ ອີ່ຫຍັງກະດາວ ດາວ ດາວ ສຸດທ້າຍມາ ອັນຊິດາວບ່ອນຢູ່ບ່ອນນອນບໍ່ມີ. ນັ້ນລະບົບທຶນນິຍົມ ຜູ້ໃດມັກກະເຊີນມັນໄປໂລດ. ການສ້າງສັງຄົມນິຍົມອັນນີ້ແມ່ນສ້າງແນວໃດ? ສ້າງເຮັດແນວໃດໃຫ້ທົ່ວປວງຊົນນີ້ນະ ມີຄວາມສະເໝີພາບ ເພາະວ່າລາຍຮັບແຫ່ງຊາດທີ່ໄດ້ມາຫັ້ນນະ ມັນເປັນຂອງໝົດທຸກຄົນ ມັນບໍ່ແມ່ນຂອງຜູ້ໜຶ່ງຜູ້ໃດ. ສະນັ້ນແຫຼະ ເຫັນບໍ່ ສະໄໝໂຊວຽດແຕກປຶບ ຄົນທີ່ບໍ່ເຄີຍມີເງິນ ກາຍເປັນຄົນທີ່ມີເງິນ ຍ້ອນຫຍັງ? ຫຼາຍຄົນ ໝູ່ຂ້າພະເຈົ້ານີ້ກໍມີເນາະ ເອົາຫົວນີ້ແຫຼະຄຶດ ຈ້າງເຈົ້າຈ້າງນາຍ ເອົາມາ ມຶງໃຫ້ກູຕັ້ງໂຕນີ້ນີ້ ກູໃຫ້ເປີເຊັນມຶງໄປຕະຫຼອດຊີວິດເລີຍ ມຶງຖືຫຸ້ນນຳເທົ່ານັ້ນ 2-3 ເປີເຊັນ ມຶງກໍຖື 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 ບັກທີ່ມີລາຍເຊັນຢູ່ຫັ້ນເຊັນເບິດເລີຍ ເພາະວ່າຊິໄດ້ກິນເງິນ 2 ເປີເຊັນຕະຫຼອດຊີວິດ. ມັນກໍໄດ້ຊັ້ນບໍ່? ຊື້ດ້ວຍເງິນເທົ່າໃດ? ມັນກໍໄປຫາທະນາຄານ ມຶງຊິເອົາບໍ່ເງິນນະ ຫຼືມຶງຊິເປັນເຈົ້າຂອງທະນາຄານກິນເງິນເດືອນແປບໆຢູ່ຫັ້ນ? ບໍ່ແມ່ນເຈົ້າຂອງນະ ທະນາຄານຂອງລັດ. ປ່ອຍໃຫ້ກູກູ້ ຫຼັກຊັບເດ້ໂວ້ຍ ກູກຳລັງຊິເອົາຫຼັກຊັບນະ ເອົາຂອງລັດນີ້ແຫຼະໄປຄ້ຳປະກັນ ເພາະວ່າກູສຳປະທານແລ້ວດຽວນີ້. ຄ້ຳກໍໄດ້ໂລດແລ້ວເນາະ ຈາກມູນຄ່າຫັ້ນ ຄັນຊິເວົ້າລະສູນ ເພາະວ່າສະໄໝນັ້ນລັດບໍ່ຮູ້ຊິເຮັດເລີຍນະ ຜູ້ໃດຂຶ້ນມາກຳອຳນາດຂົງເຂດໃຜຂົງເຂດມັນ ໄດ້ປະທານາທິບໍດີມາ ປະທານາທິບໍດີຂີ້ເຫຼົ້າ ບໍ່ໄດ້ສົນເລີຍ ໃຜເຮັດຫຍັງເຮັດ ມີເງິນມາໃຫ້ກູເອົາ. ສຸດທ້າຍເປັນແນວໃດ? ປະເທດຊາດໄປບໍ່ລອດ. ຊ້ຳບໍ່ພໍນະ ແມ່ນອາເມລິກາມາຄຸມເບິດແຫຼະ ເກືອບທຸກອົງກອນ. ຜູ້ໃດກໍຕົບມື ປະຊາທິປະໄຕ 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 ແຕ່ປະຊາຊົນ 50 ເປີເຊັນທຸກຍາກ. ພາກັນປະກາດໄປ ບ້ານເຂັ້ມແຂງຮອບດ້ານ ບ້ານອັນນັ້ນອັນນີ້ ເມືອງເຂັ້ມແຂງຮອບດ້ານ ເມືອງທີ່ປາສະຈາກຄົນທຸກຍາກ ຈົນມາຮອດປະທານາທິບໍດີປູຕິນພີ້ ມາກວດຄືນ ໝໍນັ້ນມັນໄດ້ແນວໃດ ເອົາໂຮງງານຂອງລັດນີ້ໄປເປັນເຈົ້າຂອງ ກວດຄືນ. ຜູ້ໃດບໍ່ກວດ ໝໍມັນສັ່ງໄປກວດຫັ້ນແຫຼະ ຈັບມັນ ຄັນມັນບໍ່ກວດນະ ເຫັນບໍ່? ທຸກຄົນກໍໄດ້ເຮັດບາດນີ້ ຢ້ານຕິດຄຸກເດ້. ຜູ້ໃດກວດມາຫັ້ນນະ ຄັນມີຜູ້ໃໝ່ໄປກວດອີກວ່າບໍ່ຖືກຕ້ອງ ເຈົ້າກວດມານີ້ ເຈົ້າກິນສິນບົນນີ້ ຈັບເຂົ້າຄຸກອີກ. ຈົນມາຮອດມື້ນີ້ ເປັນຫຍັງປະທານາທິບໍດີປູຕິນຈຶ່ງວ່າຢູ່ມາຍາວນານ? ກໍຍ້ອນປາບພວກນີ້ລະຢູ່ໄດ້. ຄັນບໍ່ປາບພວກນີ້ ຈ້າງຊິຢູ່ໄດ້. ເພາະວ່າຕຳຫຼວດທະຫານຂຶ້ນກັບບັນດານາຍທຶນເບິດ. ນາຍທຶນໄດ້ເຂົ້າໄປຫານາຍມັນກໍເຮັດໂລດແຫຼະ ເພາະຢາກລວຍ. ໄປກິນເງິນເດືອນ 50-60 ພັນຮູບ ມັນບໍ່ພໍກິນເຂົາວ່າ. ເພາະວ່າເຫັນຜູ້ອື່ນລື່ນເລີງ ຢາກລື່ນເລີງນຳເຂົາ, ເຫັນເຂົາໄປຕີກອບກໍຢາກໄປນຳເຂົາ, ເຫັນເຂົາບິນໄປຕ່າງປະເທດກໍຢາກໄປນຳເຂົາ. ບໍ່ໄດ້. ປະທານາທິບໍດີປູຕິນຈຶ່ງວ່າ ແມ່ນໃຜຢາກເຮັດເພື່ອຊາດນີ້ ສະໝັກເຂົ້າມາເຮັດນຳເຮົານີ້, ສັ່ງປາບຜູ້ໃດປາບໂລດ. ແນ່ ສຸດທ້າຍໝໍທີ່ມັນລ່ຳລວຍທັງຫຼາຍ ມັນຫວັງຊິຍຶດຄອງຍຶດອຳນາດປະເທດຢູ່ນຳມືມັນ. ຜູ້ນີ້ຊິຂຶ້ນມາເປັນລັດຖະມົນຕີນີ້ ບໍ່ໄດ້ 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 ເອົາຜູ້ນັ້ນ ມັນຈ່າຍໃຫ້ເທົ່າໃດຄ່າໂຕ ເຈົ້າຢາກເປັນລັດຖະມົນຕີນີ້ ມັນຈ່າຍໃຫ້ ເຫັນບໍ່? ລວມກັນຄະນະລັດຖະບານ ເອົາໝໍນີ້ເປັນ ກໍຂອງແຕ່ລະຄົນໄດ້ເງິນໝົດລະ 20-30 ລ້ານໂດລາ 100 ລ້ານໂດລາ ມັນກະຈ່າຍ ມັນວ່າ ເພາະມັນຊິໄດ້ກິນຫຼາຍກວ່ານັ້ນ. ເຂົາເຮັດກັນແນວນັ້ນ. ສຸດທ້າຍມາປະທານາທິບໍດີປູຕິນບອກວ່າ ບໍ່ໄດ້ເຮັດແນວນັ້ນ. ເງິນທຸກກີບທຸກອັດຂອງອັນລັດຖະບານນັ້ນ ແມ່ນເງິນຂອງປະຊາຊົນ 140 ລ້ານຄົນ. ສະນັ້ນທຸກຄົນຕ້ອງມີສ່ວນຮ່ວມຢູ່ໃນນັ້ນ. ແມ້ແຕ່ເຂົາເຈົ້າບໍ່ໄດ້ເຮັດຫຍັງກໍຢ່ານະ, ຮອດຍາມບຳນານມັນຕ້ອງໄດ້ເອົາເງິນບຳນານໃຫ້ເຂົາ. ທຽບໃສ່ເງິນໂດລາກໍຜູ້ລະ 300-400 ໂດລາ ເງິນບຳນານ. ເຫັນບໍ່? ສະນັ້ນພວກນີ້ມັນກໍຊົ່ວມັນຮອດພຸ້ນຫັ້ນນະ. ເຂົາພາກັນອອກໄປຊື້ເຮືອນຢູ່ຕ່າງປະເທດ, ຫຼາຍຄົນມາຊື້ຢູ່ໄທນີ້ ຊື້ເຮືອນຍ້ອນບຳນານແລ້ວ. ບຳນານແລ້ວເຂົາໃຫ້ອະນຸຍາດໃຫ້ຊື້, ໄປຊື້ຢູ່ໃສຊື້ໂລດ, ເພາະເຈົ້າບໍ່ແມ່ນຄົນລັດແລ້ວເນາະ, ເປັນຄົນຂອງຣັດເຊຍຊື່ໆ. ປະເທດໃດຂາຍດິນດອນຕອນຫຍ້າມັນກໍຊື້ໂລດແຫຼະ, ບໍ່ໄດ້ຍາກ. ຫຼາຍຄົນຢູ່ໄທນີ້ເຂົາພາກັນຊື້ເຮືອນຊື້ຊານຍ້ອນວ່າມີບຳນານ. ເຈົ້າຢາກເປັນຄົນປະເທດນັ້ນກໍໄດ້ ຄັນເຂົາຮັບ ໄປໂລດ. ສະນັ້ນ ຣັດເຊຍຢູ່ອາເມລິກາກໍບັກຫຼາຍໆ ຍ້ອນຫຍັງ? ກໍຍ້ອນພະນັກງານບຳນານນີ້ແຫຼະ. ບໍ່ແມ່ນພະນັກງານນະ, ຄົນບຳນານເຂົາເອີ້ນ, ກິນເງິນບຳນານ. ເຖິງຊິບໍ່ເປັນລັດກໍຢ່າ, ບໍ່ເປັນຄົນລັດກໍຢ່ານະ, ແຕ່ວ່າຮອດອາຍຸມາຕາມກຳນົດເຂົາ ຄືເຈົ້າໄດ້ຮັບເງິນບຳນານ. ນີ້ ສະນັ້ນເປັນຫຍັງຄົນໄປຢູ່ອາເມລິກາ ເຂົາວ່າມັນສະບາຍ ເຂົາວ່າ. ໄປ ດຽວນີ້ພາກັນຈົ່ມຢູ່ນີ້. ຜູ້ມາອອກໃຫ້ສຳພາດກໍມີຫຼາຍຄົນກໍໄປຖາມວ່າ ອັນເຈົ້າຢູ່ນີ້ນີ້ນະ ເຈົ້າວ່າມີແທ້ບໍ່ປະຊາທິປະໄຕ? ທຸກຄົນຕອບເລີຍ ປະຊາທິປະໄຕຢູ່ໃນອາເມລິກາບໍ່ມີ. ສະໄໝໂຊວຽດຍັງມີປະຊາທິປະໄຕກ່ອນຊ້ຳ. ແຕ່ເຂົາເວົ້າເຮົານີ້ວ່າຜະເດັດການ, ແຕ່ດຽວນີ້ມັນໂຕເຂົາຫັ້ນຜະເດັດການນະ. ຄັນວ່າໃຫ້ມີພັກເລືອກຕັ້ງ ມີພັກກໍມີແຕ່ສອງພັກຫັ້ນໄດ້, ພັກອື່ນບໍ່ມີໄດ້. ເພາະວ່າຫຍັງ? ຜູ້ຄຸມເກມມັນສ້າງແຕ່ສອງອັນນັ້ນຂຶ້ນມາ, ຜູ້ອື່ນສ້າງຂຶ້ນມາໂດຍທີ່ບໍ່ຜ່ານມັນຫັ້ນບໍ່ໄດ້. ບໍ່ໄດ້ ມັນບໍ່ໃຫ້. ອັນນີ້ເດ້. ສະນັ້ນແຫຼະ ນີ້ແຫຼະເຂົາຈຶ່ງວ່າ ທຶນນິຍົມ ມັນຄືຈັກກະພັດຕົວໜຶ່ງ, ເພາະວ່ານາຍທຶນໂຮມໂຕກັນສ້າງອົງກອນອັນໜຶ່ງຂຶ້ນມາເພື່ອຄອງໂລກ. ຄຳເວົ້າຄຳວ່າສັງຄົມນິຍົມ ຫຼືວ່າໂຊຊຽລິສ ມັນຊັງທີ່ສຸດ, ມັນບໍ່ໃຫ້ມີ. ແຕ່ວ່າຄຳວ່າປະຊາທິປະໄຕ, ປະຊາທິປະໄຕຄືຫຍັງ? ບໍ່ມີໃຜຕອບໄດ້, ເຫັນບໍ່? ຕອບວ່າມີແຕ່ວ່າອັນເດ້ ອາເມລິກາກໍເປັນປະຊາທິປະໄຕ, ຝຣັ່ງ ອັງກິດ ອີ່ຫຍັງຕ່າງໆ ເປັນປະຊາທິປະໄຕ. ແລ້ວຄຳວ່າປະຊາທິປະໄຕຄືຫຍັງ? ແປແທ້ໆກໍແມ່ນອຳນາດຂອງປະຊາຊົນຫັ້ນແຫຼະ ຄືປະຊາທິປະໄຕ. ທຸກຢ່າງຕ້ອງມາຈາກປະຊາຊົນ. ແຕ່ອັນນີ້ມັນບໍ່ໄດ້ມາຈາກປະຊາຊົນ. ທຣຳມັນກໍແລ່ນເຂົ້າມາ, ນາຍທຶນແລ່ນເຂົ້າມາ, ສູເລືອກກູເດີ, ຄັນສູບໍ່ເລືອກກູ ສູບໍ່ມີປະຊາທິປະໄຕ ກູຂ້າຖິ້ມແລ້ວ. ໄບເດັນເຂົ້າມາ ກໍເລືອກໄບເດັນ. ເລືອກໃຜ? ກໍສອງຄົນຫັ້ນແຫຼະ, ປ່ຽນກັນໄປປ່ຽນກັນມາຢູ່ຫັ້ນ, ມັນບໍ່ໄດ້ມີຫຍັງດອກເນາະ. ເຂົາລະພາກັນເຊື່ອວ່າປະຊາທິປະໄຕ. ແຕ່ໃນທີ່ສຸດລະ ພວກທີ່ມີປະຊາທິປະໄຕທັງຫຼາຍ ແມ່ນພວກແມ່ນມາສ້າງສັງຄົມນິຍົມນີ້. ເພາະວ່າທຸກຢ່າງຜ່ານຄຳເຫັນຂອງປະຊາຊົນເບິດ. ບໍ່ແມ່ນຊິເອົາຜູ້ດຽວມານັ່ງຂຽນ, ຄິດຢາກປ່ຽນແປງຫຍັງລະປ່ຽນເນາະ. ເຄື່ອງໝາຍມັນຢູ່ງາມໆ ຢູ່ດີໆແລ້ວ, ບໍ່ເອົາຫຍັງ, ເອົາເງິນມາປ່ຽນເຄື່ອງໝາຍນີ້, ບໍ່ຕ້ອງອັນນັ້ນ, ເຫັນບໍ່? ປ່ຽນຈາກກ່ຽວຄ້ອນຕີຮູບດາວມາເປັນອັນອື່ນ. ແຕ່ສຸດທ້າຍມາ ປະຊາຊົນດຽວນີ້ເຂົາບອກວ່າມັນບໍ່ໄດ້ແນວນັ້ນນະ, ຕ້ອງເອົາອັນເກົ່າ, ເຮັດອັນເກົ່າ, ເຫັນບໍ່? ເພາະວ່າປະຫວັດສາດຄືປະຫວັດສາດ, ມັນຖິ້ມບໍ່ໄດ້. ສະນັ້ນແຫຼະ ການເດີນສວນສະໜາມຫຍັງຕ່າງໆ ເຮົາເຫັນຢູ່ໃນຣັດເຊຍ ຈະມີທຸງພັກຄອມມູນິດຢູ່ໃນຫັ້ນ, ເຂົາເອີ້ນວ່າທຸງໄຊຊະນະ, ປ່ຽນຊື່ໜ້ອຍໜຶ່ງເນາະ. ໄຊຊະນະຂອງໃຜ? ເພິ່ນວ່າຂອງສະຫະພາບໂຊວຽດ. ບໍ່ມີໃຜກ້າເວົ້າຂອງຣັດເຊຍໃນສະໄໝສົງຄາມໂລກຄັ້ງທີສອງ, ບໍ່ມີໃຜເວົ້າ, ເພາະເປັນໄຊຊະນະລວມຂອງ 15 ລັດ. ແຕ່ລະລັດໄປເປັນ ມີວີລະຊົນ ມີຫຍັງຕ່າງໆນານາ ອັນນັ້ນ. ສະນັ້ນ ການປ່ຽນແປງຫຍັງທຸກຢ່າງມັນຕ້ອງຜ່ານປະຊາມະຕິ. ຄັນຊັ້ນກໍບໍ່ເອີ້ນວ່າປະຊາທິປະໄຕ. ຄຳວ່າປະຊາທິປະໄຕຄືປະຊາຊົນຫັ້ນແຫຼະເປັນຜູ້ຕັດສິນໃຈທຸກຢ່າງ. ປະຊາຊົນເປັນຜູ້ເລືອກຄົນທີ່ມາເປັນຜູ້ນຳ, ເລືອກຄົນທີ່ມາເປັນອັນນັ້ນ ສະມາຊິກສະພາ, ເຫັນບໍ່? ສະນັ້ນແຫຼະ ເຂົາໄປຖາມຄົນຢູ່ອາເມລິກາ, ເຂົາ ອາເມລິກາບໍ່ມີປະຊາທິປະໄຕ. ແລ້ວເປັນຫຍັງເຈົ້າຈຶ່ງມາຢູ່? ກໍຍ້ອນຄິດວ່າມັນມີ, ແຕ່ໃນຄວາມເປັນຈິງເບິ່ງຄືນຫຼັງ ແລ້ວຜູ້ທີ່ເວົ້າຫັ້ນນະ ເຄີຍໄປຣັດເຊຍ, ເຂົາວ່າ ໂອ້ ດຽວນີ້ຣັດເຊຍຕ່າງເກົ່າ ຈາກຍຸກປີ 90 ມາ ຕ່າງເກົ່າຫຼາຍ, ເຫັນບໍ່? ທຸກຢ່າງມັນຢາກຫວນຄືນເປັນແບບການບໍລິຫານແບບສະຫະພາບໂຊວຽດ. ມີຄະນະ ມີຫຍັງຕ່າງໆ ຕັດສິນໃຈ, ບໍ່ແມ່ນຜູ້ດຽວຕັດສິນໃຈ. ຕ້ອງຜ່ານຂັ້ນຕອນຕ່າງໆນານາ. ດຽວນີ້ແຮ່ງງ່າຍ, ຜູ້ນຳຫັ້ນບໍ່ໄດ້ອອກໄປເບິ່ງກໍໄດ້. ຜູ້ໃດຖ່າຍຮູບຖ່າຍຮອຍຖ່າຍຫຍັງຂຶ້ນມາເຫັນເບິດ. ເປີດຊ່ອງໃຫ້ປະຊາຊົນຮຽກຮ້ອງອີກ. ສະນັ້ນຜູ້ໃດມີຂໍ້ມູນຖ່າຍຮູບພາບອີ່ຫຍັງຕ່າງໆ ສົ່ງໃຫ້ປະທານາທິບໍດີ, ປະທານາທິບໍດີກໍເບິ່ງ, ເຫັນບໍ່? ເປັນແນວນັ້ນເດ້. ອຳນວຍການຂອງອັນນ່າ ບໍ່ຖ່ານຫີນ ອ້າງໂຕເອງມີອຳນາດຈັ່ງຊັ້ນຈັ່ງຊີ້ ລູກຜູ້ນັ້ນຜູ້ນີ້ ຖ່າຍໂຕເອງລົງອັນໂຊຊຽວອີກ ວ່າໂຕເອງມີອຳນາດ ວາງອຳນາດໄປລັກລົດອັນ ລົດແພດທີ່ໄປອັນຮັບຄົນເຈັບ ບໍ່ໃຫ້ເຂົ້າໂຮງໝໍ ບໍ່ໃຫ້ເຂົ້າປິ່ນປົວ. ສຸດທ້າຍມາວິດີໂອໂຕນັ້ນໄປຕົກມືປະທານາທິບໍດີປູຕິນປຶບ ປະທານາທິບໍດີປູຕິນກໍສັ່ງເລີຍ ຍຶດລົດມັນເອົາໄປຂາຍ ເຫັນບໍ່? ແລ້ວເອົາໄປໃຫ້ໂຮງໝໍ ແລ້ວຕົວມັນຫັ້ນນະ ໃຫ້ໄປຂັບລົດພິເສດ ລົດເກັບຂີ້ເຫຍື້ອເນາະ ບອກວ່າຖ້າມີເມັດເຈ້ຍຢູ່ນຳຫົນທາງ ໃຫ້ມັນເຮັດຕໍ່ໄປອີກ. ຖ້າວ່າພໍ່ມັນເຂົ້າມາຫຍຸ້ງກ່ຽວ ໄລ່ພໍ່ມັນຫັ້ນໄປເຮັດອີກເດືອນໜຶ່ງເນາະ. ສຳລັບລົດທີ່ມັນເອົາໄປລັດອັນ ລົດອັນນັ້ນ ໂຮງໝໍ ລົດດ່ວນຫັ້ນ ແມ່ນຂາຍ. ສະນັ້ນເພິ່ນກໍບອກວ່າ ຜູ້ໃດມີບັນຫາໃດກັບການຈັດຕັ້ງ ສະເໜີມາໂລດ. ມັນຊິຢູ່ໃສກະຢ່າ ໃນແຜ່ນດິນຣັດເຊຍ ຂ້ອຍຊິໄງ່ມາເຫັນໃຫ້ມັນເບິດ. ບໍ່ແມ່ນແຕ່ຕິດຄຸກເທົ່ານັ້ນ ເອົາມາປະຈານອີກ ພວກນີ້ມັນບໍ່ດີ. ເຫັນບໍ່? ສະນັ້ນດຽວນີ້ມັນກໍເລີ່ມເບິດໄປ ຄ່ອຍເບິດໄປ ເບິດໄປ ເບິດໄປ ມີແຕ່ຄວາມສາມັກຄີບາດນີ້ ເປັນຈິດໜຶ່ງໃຈດຽວ. ຜູ້ໃດກໍເຫັນເນາະ. ສະນັ້ນຄັນຣັດເຊຍບໍ່ມີຈິດໜຶ່ງໃຈດຽວຫັ້ນນະ ປານນີ້ປະລາໄຊໃຫ້ພວກອັນ 40-50 ປະເທດນັ້ນແລ້ວ. ເພາະວ່າເຂົາຂົນກັນໄປຢູ່ອຸກຣາຍນາຫັ້ນ. ດຽວນີ້ນີ້ຕີແຕ່ລະມື້ນີ້ນະ ຕາຍພັນສອງພັນ ແຕ່ມັນກໍບໍ່ຍອມພວກນີ້ ເກັບເກນເອົາເບິດຄົນຢູ່ໃນຄຸກຂອງແຕ່ລະປະເທດຈົນຊິບໍ່ເຫຼືອແລ້ວ. ມັນຂົນມາໃສ່ອັນອຸກຣາຍນານີ້ ບອກວ່າ ປ່ອຍອອກຄຸກ ປ່ອຍອອກຄຸກ ທີ່ຈິງມັນຈັບຍັດໃສ່ລົດໃສ່ຍົນ ບິນມາອຸກຣາຍນາພີ້ ມາປ່ອຍຢູ່ພີ້. ຄຸກຈົນຊິຮ້າງດຽວນີ້ ບໍ່ແມ່ນເວົ້າເດ້ເນາະ. ໂດຍສະເພາະພວກຖືກຕັດສິນໜັກໆຫັ້ນ ມັນໄປບອກ ເຈົ້າຖືກປ່ອຍຈັ່ງຊັ້ນຈັ່ງຊີ້ ມັນກໍເອົາເຂົ້າໃສ່ລົດ ສົ່ງຂຶ້ນຍົນໄປອຸກຣາຍນາພຸ້ນ ໄປຕາຍຢູ່ພຸ້ນ ມັນບອກ. ແລ້ວຈັບໄດ້ ຣັດເຊຍຈັບໄດ້ພວກຕ່າງປະເທດນີ້ແມ່ນຂີ້ຄຸກທັງໝົດ ອັນສົ່ງໄປແນວໜ້າ. ບັນດານາຍມັນນັ່ງຢູ່ຫ້ອງການກິນເງິນ ເພາະວ່າຖືກສົ່ງໄປເທົ່າໃດບໍ່ຮູ້ເນາະ. ເງິນເດືອນມາ ເງິນເດືອນມາ ນາຍມັນເອົາເບິດ. ນີ້ເຂົາເຮັດກັນນະ ເຫັນບໍ່? ເຂົາວ່າທະຫານຮັບຈ້າງຫັ້ນແຫຼະ ຖືວ່າມັນເວົ້າວ່າທະຫານຮັບຈ້າງມັນຕ້ອງລ້ຽງຕະຫຼອດຊີວິດ ແຕ່ບັດສຸດທ້າຍຕາຍມາກໍແມ່ນບັນດານາຍຫັ້ນແຫຼະ ເອົາເງິນພວກນັ້ນກິນນະ ກິນໄປຕະຫຼອດຈົນມື້ມັນຕາຍພຸ້ນນະ. ອັນນີ້ ສະນັ້ນຄຳວ່ານາຍທຶນມັນມີດີຢູ່ບ່ອນໃດ? ບໍ່ດີເນາະ. ດຽວນີ້ບັນດານາຍທຶນຢູ່ຣັດເຊຍນະ ໄດ້ເງິນຕື້ເງິນຫຍັງກະຢ່າ ບໍລິຈາກຢູ່ນີ້ ເພາະສ້າງຄວາມດີໄວ້. ປະທານາທິບໍດີປູຕິນກໍເຄີຍເວົ້າ ອັນນັ້ນຄືເງິນຂອງປະເທດຊາດ ຂອງປະຊາຊົນ. ຂ້ອຍໃຫ້ໂອກາດເຈົ້າ ບໍ່ແມ່ນໃຫ້ໂອກາດລ່ຳລວຍພິລຶກພິໂລ ແຕ່ໃຫ້ໂອກາດເຈົ້າເຮັດ ເຈົ້າໄດ້ເງິນຫຼາຍກວ່າໝູ່ ແຕ່ວ່າເຈົ້າຕ້ອງຊ່ວຍປະຊາຊົນ ຈາກເງິນຂອງອັນແຜ່ນດິນນັ້ນ ຕ້ອງເອົາກັບຄືນໄປໃຫ້ປະຊາຊົນ. ເຫັນບໍ່? ຫຼາຍຄົນເຂົາກໍເຮັດ ສ້າງເດີ່ນເຕະບານ ຮັບເອົາບັນດານັກກິລາເຂົ້າມາຝຶກຊ້ອມ ບໍ່ໄດ້ເສຍເງິນ. ຜູ້ໃດເກັ່ງກໍຄັດເລືອກເອົາເຂົ້າທີມ. ໝົດເທົ່າໃດ ສ້າງເດີ່ນບານເປັນສີ່ຫ້າຕື້ເນາະ. ແລ້ວບໍ່ພໍ ສົ່ງເສີມຄົນສຶກສາຮ່ຳຮຽນອີກ. ພໍ່ແມ່ເຮັດວຽກຢູ່ນຳຕົວເອງ ສົ່ງເສີມລູກເຕົ້າເຂົາ ຮຽນດີຮຽນເດັ່ນ ແລ້ວກໍກັບຄືນມາບໍລິຫານຢູ່ໃນອັນບໍລິສັດຕົວເອງ. ປະຊາຊົນກໍຮັກຫອມບັດນີ້ ຫຼາຍຄົນກໍຖືວ່າເລີ່ມເຮັດແນວນັ້ນເດ. ບໍ່ແມ່ນວ່າຊິເຮັດຄືພະນັກງານທີ່ວ່າຖືກຈັບຫຼາຍຄົນ ໄດ້ເງິນຊື້ຈ້າງຈອບອອຍ ແລ້ວກໍປະຕິບັດການພິເສດຢູ່ຫັ້ນ ຈັກເຂົາໄປຕາຍ ເຂົາໄປຫຍັງ ເຂົາໄປເຮັດເພື່ອຊາດ ໂຕພັດໃຫ້ລູກກັບເມຍໄປທ່ຽວຢູ່ຝຣັ່ງອັງກິດພຸ້ນ ທັງໆທີ່ເປັນສັດຕູກັບຕົວເອງ ເປັນຮອດຮອງລັດຖະມົນຕີກະຊວງປ້ອງກັນປະເທດ ເຮັດແນວນັ້ນ. ປະທານາທິບໍດີປູຕິນກໍສັ່ງໂລດ ເອົາຄໍມັນໄວ້ໂລດ ພວກນັ້ນນີ້ ຜົນງານມັນສ້າງມາຈັກເທົ່າໃດປີ ຢ່າລຶບຖິ້ມໝົດ ບໍ່ໃຫ້ມີຊື່ອີກ ຄືພວກຂາຍຊາດ. ນີ້ ສຸດທ້າຍມາລູກນ້ອງ 10 ປາຍຄົນຢູ່ຫັ້ນ ກໍຖືວ່າໄປນຳກັນເບິດ. ອັນນີ້ຄັນເຮັດແທ້ເນາະ ສຸດທ້າຍມາເຖິງສົງຄາມມັນຊິຍັງບໍ່ແລ້ວ ບໍ່ຈົບ. ແຕ່ວ່າຜູ້ສ້າງຜູ້ສາ ຜູ້ທີ່ມີຫົວຄິດປະດິດສ້າງ ເຫັນວ່າເຮັດເພື່ອຊາດແມ່ນເຮັດ ເຂົາບໍ່ໄດ້ເສຍດາຍນ້ຳເຫື່ອນ້ຳແຮງເຂົາ. ລາຍໄດ້ທີ່ເຂົາມີ ເຂົາພໍຢູ່ພໍກິນ ເຫຼືອຢູ່ເຫຼືອກິນແລ້ວ. ມັນເຮັດໃຫ້ຄົນໄວໜຸ່ມທີ່ເກີດຂຶ້ນມານີ້ນະ ຈົບຫັ້ນຈົບນີ້ ຢາກເປັນຄືເຂົາບັດນີ້ ເພາະວ່າຊື່ສຽງມັນມີ. ໂອ້ ຜູ້ນີ້ເຮັດອັນນີ້ໄດ້ ມີຊື່ສຽງຂຶ້ນ. ເຂົາເອົາກັນແນວນັ້ນ. ສະນັ້ນຫຼາຍປະເທດຢູ່ນີ້ເລີ່ມມອງເຫັນການຮ່ວມມືກັບຣັດເຊຍ. ເຮັດວິທີໃດຊິຮ່ວມມືຣັດເຊຍໄດ້? ກໍຄືສ້າງແຜນ. ຄັນສ້າງແຜນໃຫ້ເຂົາລະອຽດ ແລ້ວເຂົາມາເບິ່ງກໍມີແຜນ ເຂົາກໍໃຫ້ຄວາມຮ່ວມມືໄດ້. ຄັນບໍ່ມີແຜນ ມີແຕ່ຂີ້ດິນຊື່ໆ ເຂົາກໍບໍ່ມີຫຍັງເນາະ. ຄັນບອກວ່າ ເຮັດອັນນີ້ບໍ? ຂ້ອຍມີດິນມີດອນໄປສະເໜີເຂົາ ເຂົາວ່າ ມີດິນມີດອນໃຫ້ຂ້ອຍເຮັດຫຍັງ? ດິນດອນຂ້ອຍຫັ້ນນະ ມັນຫຼາຍກວ່າເຈົ້າຫັ້ນເປັນພັນລ້ານເທົ່າພຸ້ນ. ຂ້ອຍສ້າງບ້ານຂ້ອຍກໍໄດ້ ແຕ່ຄັນຢາກຮ່ວມມືກໍສ້າງແຜນມາ ມີແຜນ ເຂົາເອີ້ນ. ຄັນບໍ່ມີແຜນແລ້ວໃຜຊິໄປເບິ່ງເຈົ້າ? ຮ່ວມມືບໍ່? ຮ່ວມມື. ເຈົ້າຍ່າງກາຍຈັບມື ຈັບມື ເຂົາກໍວ່າ. ແຕ່ເຂົາບໍ່ເຮັດຫຍັງ ນອກຈາກວ່າ ໂອ້ ດິນເຈົ້າຢູ່ຫັ້ນນະ ສາມາດເປັນທາງຜ່ານ ອັນນັ້ນອັນນີ້ ເຂົາມາສ້າງຍຸດທະສາດຂອງເຂົາ ອັນນັ້ນອັນນີ້ ມັນໄດ້ເນາະ. ຂ້າພະເຈົ້າເວົ້າຫຼາຍເທື່ອ ອັນນີ້ ແຕ່ລະປະເທດເຂົາເຮັດ. ເປັນແນວໃດບາດນີ້? ພວກທີ່ເຊື່ອວ່າທຶນນິຍົມທີ່ສ້າງທີ່ສາ ຫຼາຍຄົນກໍຫຼາຍເວົ້າເນາະ. ບາງຄົນກໍວ່າ ຄັນບໍ່ມີທຶນນິຍົມບໍ່ຈະເລີນ. ເບິ່ງເກົາຫຼີເໜືອໄປ ຄັນຕາບໍ່ບອດເນາະ. ອັນນີ້ເວົ້າຄວາມຈິງເດ້. ເບິ່ງເກົາຫຼີເໜືອຫັ້ນ ມີຫຍັງທີ່ອາເມລິກາເຮັດໄດ້ ມັນເຮັດບໍ່ໄດ້? ອາເມລິກາເຮັດບໍ່ໄດ້ຢ່າງດຽວ ຄືຄວາມສາມັກຄີອາເມລິກາມັນບໍ່ມີ ມັນບໍ່ມີ. ມັນມີເງິນ ມັນໄດ້ເງິນ ມັນກໍຢູ່ນຳເຈົ້າ ມັນຟັງຄວາມເຈົ້າ ຄືໝາໂຕໜຶ່ງຫັ້ນແຫຼະເນາະ. ໃຫ້ກິນເຂົ້າອີ່ມມັນກໍຢູ່ ຜູ້ອື່ນມາມັນກໍເຫົ່າ. ແຕ່ວ່າໃຫ້ມັນອົດມັນຫິວລອງເບິ່ງແມ ມັນກໍແວ່ງກັດເຈົ້າຂອງຄືເກົ່າຫັ້ນແຫຼະເນາະ. ດຽວນີ້ມັນກັດກັນແລ້ວ ດຽວນີ້ນະ. ຈັກຜູ້ໃດຕໍ່ຜູ້ໃດນີ້ ຄຸກປຸ້ນກໍເຕັມ. ຊ້ຳບໍ່ພໍ ທຣຳນີ້ນະ ຄວ່ຳບາດ 19 ປະເທດນີ້ນະ ມັນຍັງບອກວ່າອີກໜຶ່ງໃນຫັ້ນ ປະເທດທີ່ອັນຕະລາຍທີ່ສຸດແມ່ນສຸມາລີ. ອ້າວ ເວົ້າໄປແລ້ວບັດນີ້ ມັນວ່າສຸມາລີນີ້ມາຢູ່ອາເມລິການີ້ 90 ເປີເຊັນ 90 ເປີເຊັນນີ້ເປັນໂຈນ. ເອົາ ກໍສູ້ຮັບໄປເອງເນາະ ກໍສູ້ເປັນໂຈນ ສອນໃຫ້ມັນເປັນໂຈນ ມັນກໍເປັນໂຈນເນາະ. ແລ້ວຊິເປັນວ່າດຽວນີ້ຊາວສຸມາລີຢູ່ຫັ້ນເປັນໂຈນເກືອບໝົດ 90 ເປີເຊັນນີ້ ດຽວນີ້ຊິໄລ່ເຂົາໜີ. ການທີ່ວ່າໄລ່ໜີ ມັນບໍ່ແມ່ນໄລ່ໜີເມືອບ້ານດອກ ມັນສົ່ງໄປຮົບຢູ່ອຸກຣາຍນານະ ມັນຊິຈັບໄປຫັ້ນເບິດ 19 ປະເທດທີ່ມັນປະກາດ. ເບິ່ງເອົາໂລດ ຊິບັດຂຽວບັດຫຍັງກໍຢ່ານະ ນີ້ມັນບໍ່ພໍໃຈຜູ້ໃດ ມັນໄລ່ໜີໂລດນະ. ມັນບໍ່ໄດ້ເວົ້າວ່າ ໂອ້ ເຈົ້າໄດ້ບັດຂຽວແລ້ວຊິແລ້ວ ບໍ່ມີທາງເນາະ. ເພາະວ່າປະຕິບັດການພິເສດຢູ່ໃນອຸກຣາຍນາ ຣັດເຊຍພ້ອມຮັບມືຢູ່ແລ້ວ. ດຽວນີ້ມັນໝົດອັນສົ່ງແລ້ວ ເປັນຫຍັງທຣຳມັນຈຶ່ງຢູ່ດຽວນີ້? ກໍຍ້ອນວ່າອາເມລິກາເຄີຍສົ່ງລະບົບທີ່ທັນສະໄໝທີ່ສຸດໃນອາເມລິກາ ຊຶ່ງບັນດາຂ່າວຕ່າງໆໃນຕາເວັນຕົກຍ້ອງວ່າເປັນອັນດັບໜຶ່ງ ຈັກປາທຣິອອດ ຈັກອີ່ຫຍັງຕ່າງໆເນາະ ລະບົບທາດອີກ ນັບແຕ່ທາດນີ້ໄປຕັ້ງຢູ່ອຸກຣາຍນານະ ບໍ່ເຄີຍທຳລາຍຫຍັງໄດ້ເລີຍ ບໍ່ເຄີຍທຳລາຍຫຍັງໄດ້ເລີຍ. ວ່າແຕ່ຕົກອຸກຣາຍນາກໍແມ່ນເສັດໂລດເນາະ. ຊ້ຳບໍ່ພໍ ມື້ວານມື້ຊືນນີ້ ຣັດເຊຍກໍເຮັດໃຫ້ເບິ່ງອີກ ຂົນທາດເຂົ້າໄປ ລູກໜຶ່ງເທົ່າໃດທາດ? 4 ລ້ານໂດລາ. ຊຸດໜຶ່ງມັນຕົກເທົ່າໃດບາດນີ້? 1 ຕື້. ເອົາໄປຍິງຍົນບໍ່ທັນໄດ້ຈັກລຳ ຍິງລູກຈະຫຼວດກໍບໍ່ທັນໄດ້ຈັກລຳ ບໍ່ທັນໄດ້ຈັກລູກເນາະ ແຕ່ວ່າຖືກລູກຈະຫຼວດຂອງຣັດເຊຍທຳລາຍ ເພາະວ່າຣັດເຊຍປັບປຸງໃໝ່ດຽວນີ້. ຈະຫຼວດມີປີກ ກໍໃຊ້ທຳມະດານີ້ ແຕ່ວ່າລູກແບບອິສກັນແດເນາະ ຣັດເຊຍປັບປຸງຈາກ 500 ກິໂລແມັດໃຫ້ມັນເປັນ 1,200 ເພາະວ່າບໍ່ມີໃຜຢູ່ໃນກົດແລ້ວເດ້ດຽວນີ້. ແຕ່ເກົ່ານີ້ວ່າຫ້າມຜະລິດຂະໜາດກາງ ຂະໜາດອັນນັ້ນ ແຕ່ວ່າດຽວນີ້ບໍ່ມີແລ້ວ ຜູ້ໃດ ອາເມລິກາຖອນໂຕອອກແລ້ວ ຜະລິດມັນໂລດແລ້ວເນາະ. ຫຼາຍຄົນໄປຖາມປະທານາທິບໍດີປູຕິນໃນອັນປະຊຸມນັກຂ່າວ ວ່າເປັນຫຍັງທ່ານຈຶ່ງລ່ວງລະເມີດແນວນັ້ນແນວນີ້ ອັນນັ້ນອັນນີ້ ມີກົດຢູ່. ຣັດເຊຍກໍຕອບ ປະທານາທິບໍດີປູຕິນກໍຕອບ ຂ ຂ້ອຍບໍ່ໄດ້ລະເມີດ ເພາະວ່າກົດໝາຍສະບັບນັ້ນທີ່ເຊັນກັນຫັ້ນນະ ອາເມລິກາກັບເອີຣົບຫັ້ນຖອນໂຕອອກ. ຄັນໃນເມື່ອຖອນໂຕອອກ ມັນມີໃຜ? ມີລາຍເຊັນຂ້ອຍຜູ້ດຽວ. ສົມມຸດວ່າ ແລ້ວຂ້ອຍຊິປະຕິບັດຫຍັງລາຍເຊັນຂ້ອຍ? ຂ້ອຍກໍຖິ້ມເນາະ. ໃນເມື່ອພວກເຈົ້າເຊັນ ພວກເຈົ້າຍົກເລີກເບິດແລ້ວ ມັນກໍບໍ່ມີກົດໂຕນັ້ນ. ສະນັ້ນຂ້ອຍຢາກເຮັດແລ້ວ ຂ້ອຍກໍເຮັດ, ແນວໃດຊິຊະນະເຈົ້າ ຂ້ອຍກໍເຮັດ, ມັນບໍ່ໄດ້ມີຫຍັງເບິດ. ເຈົ້າວ່າຢາກໃຫ້ຂ້ອຍຍິງໄກ ຂ້ອຍກໍຍິງໃຫ້. ພວກເຈົ້າຂູ່ຂ້ອຍວ່າຊິເອົາອັນນ່າ ໂຕມາຮອກຫັ້ນ ຍິງໃຫ້ໄດ້ 300 ກິໂລ ອາວຸດຕາຍໆອັນນັ້ນລະ. ເພາະຂອງຂ້ອຍມັນບໍ່ມີແລ້ວ ອັນ 300 ອັນນັ້ນ ບໍ່ເອົາແລ້ວ. ສະແມັດມັນກໍຍິງແຫຼະ 300 ກິໂລແມັດຫັ້ນ ຍິງເປັນຝູງອີກ ບໍ່ໄດ້ຍິງວ່າລູກສອງລູກ ທຳລາຍເປັນເຮັກຕາພຸ້ນເນາະ. ສະນັ້ນແຫຼະ ອັນນີ້ຂ້ອຍຈຶ່ງເຮັດເພີ່ມໄລຍະຂອງລູກອັນຈະຫຼວດໂຕນີ້ ແບບອິສກັນເດີ ໃຫ້ມັນເພີ່ມໄລຍະຂຶ້ນ. ບາດນີ້ຂ້ອຍກໍບໍ່ຍິງອີກ ຍິງອັນໃຫ້ມັນເຈີດໄປເຈີດລົງ ຂ້ອຍຍິງຂຶ້ນຟ້າ ໄປໃຫ້ມັນຫັກມຸມຢູ່ພຸ້ນ ຈັກກິໂລ 80 ກິໂລ ຂຶ້ນໄປ ໄປມັນກໍຫັກມຸມເລີຍແຫຼະ. ບັດລົງມາມັນລົງດິ່ງເລີຍ ລົງທັງດິ່ງເລີຍເນາະ 90 ອົງສາເຂົ້າກັບໜ້າໂລກນີ້ ກໍຖືວ່າລະບົບໃດຂອງອາເມລິກາທີ່ຈັບມັນໄດ້? ຊົ່ວຊິຮູ້ວ່າມັນເຫັນ ແມ່ນຕາເບິ່ງເຫັນເທົ່ານັ້ນ ເອົາຫຍັງບໍ່ທັນແລ້ວ. ຣາດາເດຈັບໄດ້ບໍ່? ບໍ່ໄດ້ ເພາະວ່າຣາດາອາເມລິກາຕັ້ງແນວໃດ? ມັນມຸມສູງສຸດກໍ 60 ອົງສາ. ບາດນີ້ລູກຈະຫຼວດຕັ້ງແນວໃດ? ສູງສຸດກໍ 45 ອົງສາ. ແລ້ວມັນຊິຍິງແນວໃດ? ຍິງຂຶ້ນຟ້າມັນບໍ່ຂຶ້ນ ມັນກໍໄປທາງມຸມມັນເນາະ. ດຽວນີ້ລັດຖະມົນຕີອັນຮຸກຮານຊາດອື່ນຂອງອາເມລິກາກໍອອກມາເວົ້າເຕັມປາກເລີຍດຽວນີ້ ຮອງປະທານາທິບໍດີອາເມລິກາກໍເວົ້າເຕັມປາກເລີຍ ພວກເຮົາບໍ່ມີອາວຸດຊະນິດໃດດອກທີ່ຈະໄປຕໍ່ຕ້ານກັບຣັດເຊຍໄດ້. ອີກ 10 ປີນີ້ພວກເຮົາກໍຍັງເຮັດຫຍັງບໍ່ທັນເຂົາ. ນີ້ເປັນແນວໃດລະບາດນີ້? ເບິດປັນຍາເລີຍແມ່ນບໍ່? ແລ້ວຊິເອົາຫຍັງສົ່ງມາອຸກຣາຍນາ? ເອົາແຕ່ເງິນ. ເງິນເອົາໄປເຮັດຫຍັງ? ກໍຖືວ່າເອົາໄປເພື່ອແບ່ງກັນຊື່ໆ ແທນທີ່ຊິໃຫ້ປະຊາຊົນມັນຫັ້ນປູກຝັງລ້ຽງສັດເພື່ອເກືອປະຊາຊົນມັນເອງນັ້ນ ແຕ່ມັນເອົາໄປປັນກັນ ແລ້ວກໍພາກັນໄປເປັນເສດຖີຢູ່ຕ່າງປະເທດ. ຄືເວົ້ານະ ເຂົາບໍ່ໄດ້ຢູ່ດອກ. ນາຍົກເຢຍລະມັນມັນກໍບໍ່ຢູ່ດອກ ມັນກໍໜີໄປຢູ່ບ່ອນອື່ນ ບ່ອນທີ່ມັນສະດວກສະບາຍພຸ້ນ ໜີໄປຢູ່ອົດສະຕຣາລີ ບ່ອນລີ້ຂອງເຂົາ ບ່ອນລີ້ຂອງເຂົາ ບ່ອນມັນສະໜຸກສຸກສະບາຍເຂົາ. ແຕ່ວ່າດຽວນີ້ອົດສະຕຣາລີກໍພໍແຮງອີກ ອອກມາຂັບໄລ່ພວກອົບພະຍົບທີ່ຕົນເອງຮັບໄປນັ້ນແຫຼະ. ແຕ່ກີ້ຫວັງເດ້ເນາະ ຜູ້ໃດກໍຫວັງວ່າຊິມີສ່ວນແບ່ງຈາກອຸກຣາຍນານີ້. ແລ້ວດຽວນີ້ຣັດເຊຍແຮ່ງເຫັນເອກະສານອີກເຫຼັ້ມໜຶ່ງ ທີ່ຂຽນກັນໄວ້ແຕ່ລະສະໄໝ ແຕ່ລະສະໄໝ ຖືວ່າຕໍ່ຕ້ານຣັດເຊຍທຸກຮູບແບບ. ສົງຄາມໂລກຄັ້ງທີໜຶ່ງກໍແມ່ນເພື່ອຫວັງທຳລາຍຣັດເຊຍ ທຳລາຍອັນເຈົ້າຊານະ ຈົນມາຮອດມີການປະຕິວັດເດືອນຕຸລາ. ເຂົາເຮັດແລ້ວບໍ່? ເຮັດແລ້ວ. ມາສົງຄາມໂລກຄັ້ງທີສອງ ກໍຖືວ່າຂຽນໄວ້ກັນແລ້ວ ທຳລາຍໂຊວຽດ. ຫຼັງຈາກໂຊວຽດໄດ້ໄຊຊະນະ ຂຽນສະບັບໃໝ່ອີກຂຶ້ນມາ ທຳລາຍຣັດເຊຍໃຫ້ມັນໄດ້ ໂດຍທີ່ເອົາອຸກຣາຍນາເປັນເຄົ້າ. ເຂົາຂຽນໄວ້ແນວໃດ? ພວກເຮົາຕ້ອງທຳລາຍຣັດເຊຍໃຫ້ໄດ້ ໂດຍເອົາອຸກຣາຍນານີ້ເປັນໝາກ. ເພາະຊາວອຸກຣາຍນາ ຖ້າເຮົາເປົ່າຫົວເຂົາ 30 ປີ ໃຫ້ມັນເປັນຊົນຊາດໜຶ່ງທີ່ຂຶ້ນກັບເຮົາ ແນ ອາເມລິກາເວົ້າ ແລ້ວຍົວະໃຫ້ມັນຕີຣັດເຊຍນະ ໂດຍທີ່ມີປະເທດຕ່າງໆ ທັງນາຕອກ ນາໂຕ ທັງເອີຣົບ ທັງພວກເຮົາ ຮ່ວມແຮງຮ່ວມໃຈກັນບຸກຣັດເຊຍ. ເປັນແນວໃດລະ? ຣັດເຊຍຮູ້ແລ້ວ ຣັດເຊຍກໍກຽມພ້ອມບາດນີ້. ແຕ່ຄັນບໍ່ແມ່ນປະທານາທິບໍດີປູຕິນຂຶ້ນມານີ້ ກໍຖືວ່າກຽມພ້ອມບໍ່ໄດ້ ເພາະຜູ້ອື່ນໆນັ້ນນະ ເອີ້ນວ່າແນວຄິດໂລບມາກໂລພາຍັງຫຼາຍ ຍັງຫຼາຍ. ຄັນປະທານາທິບໍດີປູຕິນເອົາຄືເຂົານະ ຖືວ່າຣັດເຊຍນີ້ລົ້ມສະຫຼາຍແລ້ວ. ມີຄົນສະເໜີໃຫ້ຮອດ 2,000 ລ້ານ ບອກໃຫ້ເຊົາ. ແລ້ວໃຜຊິບໍ່ສະບາຍ 2,000 ລ້ານ? ໃຜບໍ່ສະບາຍ? ສະບາຍທັງຊາດເລີຍ ຈົນຮອດມື້ຕາຍກໍບໍ່ເບິດ. ແຕ່ປະທານາທິບໍດີປູຕິນບອກວ່າ ຂ້ອຍບໍ່ ບໍ່ໄດ້ເຫັນເງິນຫັ້ນມີຄວາມໝາຍ, ແຕ່ຂ້ອຍເຫັນປະເທດຊາດຂອງຂ້ອຍມີຄວາມໝາຍກວ່າ. ຂ້ອຍຂໍເອົາປະເທດຊາດ ແລະ ປະຊາຊົນຊົນຊາດຕ່າງໆ ທີ່ຢູ່ໃນດິນແດນຂອງຣັດເຊຍນີ້ໄວ້. ຂ້ອຍຈະຮັກສາປະຫວັດສາດທີ່ເຄີຍມີມາຂອງຣັດເຊຍທີ່ຍາວນານນີ້ໄວ້. ຂ້ອຍຈະບໍ່ຍອມທຳລາຍຣັດເຊຍ. ສະນັ້ນມັນກາຍເປັນຄູ່ປໍລະປັກບາດນີ້ ເຫັນບໍ່? ຈັກຈອດໂຊຣອດ ຈັກອີ່ຫຍັງຕ່າງໆ ທີ່ວ່າເຂົ້າມາຫວັງທຳລາຍຣັດເຊຍນີ້ ບໍ່ແມ່ນງ່າຍ. ມັນກໍຈົນເວົ້າວ່າ ເຈົ້າບໍ່ຊະນະຂ້ອຍດອກ, ເຖິງເຈົ້າຊິບໍ່ເອົາເງິນ ເຈົ້າກໍບໍ່ຊະນະຂ້ອຍ. ແລ້ວດຽວນີ້ເປັນແນວໃດລະບາດນີ້? ເຫັນບໍ່? ຖືວ່າຣັດເຊຍກາຍເປັນປະເທດທີ່ທຸກຄົນເນາະ ໃຫ້ຄວາມຢຳເກງ. ບ້ານເຮົານີ້ກໍມີຄົນເຄີຍເວົ້າເນາະ. ສະນັ້ນເຮົາເວົ້າວ່າເຮົານີ້ຕ້ອງປ່ຽນທິດທາງການຕ່າງໆ ເພື່ອສ້າງສາປະເທດຊາດ, ເນື່ອງຈາກວ່າໂຊວຽດມັນແຕກແລ້ວ, ອາໄສບໍ່ໄດ້ແລ້ວ. ນີ້ ຂ້າພະເຈົ້າຍັງຄິດຢູ່ ໂອ້ ຕາຍ ຄັນເວົ້າແນວນັ້ນນະ. ປະເທດຊາດນີ້ມັນສັດຕູແຊກຊຶມ ແຊກອີ່ຫຼີເນາະ. ມັນບໍ່ແມ່ນວ່າແຊກບໍ່ໄດ້ເດ້ ມັນແຊກໄດ້. ຄຳເວົ້າຂອງຜູ້ນຳເຮົາໃນເມື່ອກ່ອນກໍຍັງເວົ້າແລ້ວ, ຖ້າເຮົາເອີ້ນວ່າເມີນເສີຍ, ຖ້າເຮົານີ້ເຊື່ອຟັງ ແລະ ຜູກມິດກັບສັດຕູມື້ໃດ, ມື້ນັ້ນແຫຼະສັດຕູຊິແຊກແຊງເຮົາ. ອັນນີ້ອັນຕະລາຍທີ່ສຸດ, ເປັນການໄຂຄວາມລັບອັນໜຶ່ງຂອງປະເທດຊາດທີ່ຈະກ້າວໄປສູ່ສັງຄົມນິຍົມ. ນີ້ເດ້, ສະນັ້ນເຮົາຕ້ອງໄດ້ຮ່ວມແຮງຮ່ວມໃຈກັນເນາະ, ເຮັດແນວໃດກໍເຮັດໃຫ້ປະເທດຊາດນີ້ມີຄວາມສະຫງົບສຸກ. ການທີ່ຈະປົດປ່ອຍປະເທດຊາດໄດ້ນີ້ ມັນບໍ່ແມ່ນເລື່ອງງ່າຍ. ຈັກຜູ້ເສຍສະຫຼະເລືອດເນື້ອເພື່ອຊາດ, ຈັກຜູ້ຊິແນວໃດກໍມີເນາະ, ເອີ້ນວ່າເພື່ອຊາດ. ຍອມຈົບຊີວິດຕົວເອງນະ ເພື່ອຊາດນະ, ແຕ່ວ່າສຸດທ້າຍຊິມາທຳລາຍແບບງ່າຍໆ ມັນບໍ່ໄດ້ເນາະ. ໃນແຕ່ລະຄົນ ຄົນລາວນີ້ບໍ່ມີດອກພີ່ນ້ອງວ່າຊິບໍ່ຕາຍ ຍ້ອນຮັກສາປະເທດຊາດ, ຍ້ອນຕໍ່ສູ້ເພື່ອປະຊາຊົນ, ມີເບິດທຸກຄົວອີກ, ນອກຈາກພວກທີ່ເປັນລູກແຫຼ້ງຕີນມືຂອງອັນອາເມລິກາ. ພວກນັ້ນບໍ່ຕາຍແທ້ ພວກນັ້ນນະ, ເພາະວ່າມັນເປັນຕີນຢຽບເຮືອສອງແຄມ. ໃນເມື່ອປົດປ່ອຍໄດ້ ມັນກໍພາກັນເຕັ້ນໂຕນໂຍນໜີ ກາຍໄປເປັນລູກນ້ອງອາເມລິກາເນາະ. ອັນນີ້ ສະນັ້ນແຫຼະ ເຮົາຕ້ອງໄດ້ສັງເກດດີໆ ເບິ່ງກົດໝາຍ ເຮັດຕາມກົດໝາຍ. ກົດໝາຍຫັ້ນຂຽນງາມແລ້ວ ດີແລ້ວ ແຕ່ເຮົາຕ້ອງເຮັດໃຫ້ມັນໄດ້. ຍິ່ງຍົກສົງຄາມເສດຖະກິດນີ້ນະ ຍິ່ງອັນຕະລາຍ. ເພາະສົງຄາມເສດຖະກິດມັນບໍ່ໄດ້ໃຊ້ລູກປືນ, ມັນໃຊ້ເຈ້ຍ, ລູກເຈ້ຍເຂົາເອີ້ນ. ຄັນຜູ້ໃດບໍ່ຢູ່ລູກເຈ້ຍກໍຖືວ່າຕາຍເນາະ, ຕາຍອີ່ຫຼີ. ນີ້ແຫຼະ, ສະນັ້ນເຮົາຈຶ່ງມາເບິ່ງມາຮອດຊຸມື້ນີ້ນະ, ຖືວ່າປະເທດຊາດເຮົານີ້ກຳລັງສ້າງ, ກຳລັງສາ, ກຳລັງພັດທະນາ. ສະນັ້ນສັດຕູມັນເຫັນເຮົາຈະເລີນຂຶ້ນ, ເຫັນເຮົານີ້ສ້າງສາພັດທະນາຂຶ້ນ, ຍິ່ງມັນ ຄວາມຫວັງຂອງມັນ, ມັນຍິ່ງເຮັດ, ຍິ່ງແຊກຊຶມ. ກໍຄືສະໄໝຕໍ່ສູ້ກູ້ຊາດນັ້ນແຫຼະ, ນັບແຕ່ສອງຝ່າມືເປົ່າຕໍ່ສູ້ມາ, ຕໍ່ສູ້ມາຈົນແບ່ງເຂດໄດ້, ຍາດໄດ້ສອງເຂດ, ຜົ້ງສາລີກັບຊຳເໜືອເປັນເຂດທີ່ໝັ້ນ. ເຮົາຈຶ່ງຄ່ອຍແຜ່ຂະຫຍາຍອອກ. ສົງຄາມດ້ວຍອາວຸດຄືຫຍັງ? ຄືຜູ້ທີ່ມີເຫຼັກໄຫຼ ແລະ ຍິງບໍ່ຕາຍນັ້ນ ຜູ້ນັ້ນທີ່ສາມາດປາບສັດຕູໄດ້ເນາະ. ມາສົງຄາມເສດຖະກິດເດ ກໍແມ່ນຜູ້ທີ່ມີຫຼັກໝັ້ນສິນທຳປະຕິວັດແທ້ໆ, ມີແນວຄິດຢາກສ້າງຢາກສາເພື່ອສັງຄົມແທ້ໆ ຈຶ່ງເຮັດໄດ້ເນາະ. ຄັນບໍ່ຊັ້ນແລ້ວແມ່ນໄປທາງອີເຕືອກໂລດ. ເຫັນບໍ່ ຫຼາຍປະເທດ ບໍ່ເວົ້າອື່ນເວົ້າໄກ ຈີນກໍປະເທດໜຶ່ງ ປາບປາມການສໍ້ລາດບັງຫຼວງນີ້, ເພາະວ່າການສໍ້ລາດບັງຫຼວງນີ້ຄືພວກທີ່ຂາຍຊາດແທ້ໆແຫຼະ, ຂາຍຊາດ. ປະທານາທິບໍດີສີຈິ້ນຜິງຈຶ່ງເວົ້າ ພວກຂາຍຊາດນີ້ນະ ຄວນກຳຈັດ. ແນວນີ້ເດ້ ຫວຽດນາມກໍເຮັດບາດນີ້, ແມ້ແຕ່ອະດີດການນຳກໍຍັງຈັບເຂົ້າຄຸກ ຍຶດຊັບ. ຍ້ອນຫຍັງ? ກໍຍ້ອນບັນຫາການສໍ້ລາດບັງຫຼວງ ສໍ້ໂກງນີ້ແຫຼະ. ຄັນບໍ່ຊັ້ນເຂົາກໍບໍ່ສາມາດສ້າງສາພັດທະນາໃຫ້ຮຸ່ງເຮືອງຈະເລີນໄດ້ ຄັນບໍ່ເອົາພວກນີ້ອອກ. ນີ້ເດ້. ສະນັ້ນແນ່ນອນ ປະເທດນາຍທຶນຫັ້ນນະ ຖ້າເຈົ້າເຮັດບໍ່ຖືກ ມັນກໍຍ້ອງ, ມັນແຮ່ງຍ້ອງ, ຍ້ອງວ່າເຈົ້າເຮັດໄດ້ເຮັດດີ ອັນນັ້ນອັນນີ້. ແຕ່ ຕ່ວ່າຄັນເຈົ້າບໍ່ຟັງຄວາມມັນປຶບ ມັນກໍບອກໂລດ ໂອ້ ອັນນີ້ບໍ່ໄດ້ ອັນນັ້ນບໍ່ໄດ້ ອັນນີ້ຈັ່ງຊັ້ນຈັ່ງຊີ້ ຜິດຫຼັກ ຜິດອັນນັ້ນອັນນີ້ ຂ້ອຍຊິຄວ່ຳບາດເຈົ້າ. ເອົາລະເດ້ບາດນີ້ ເຫັນບໍ່? ນີ້ແຫຼະ ສະຕາລິນເພິ່ນຈຶ່ງເວົ້າ ຄຳຍ້ອງຂອງສັດຕູຄືມັນຍຸແຍ່ເຈົ້າທຳລາຍຄົນຕົວເອງ, ແຕ່ຄຳຕິຕຽນຂອງມັນຄືມັນບອກໃຫ້ເຈົ້າສາມັກຄີກັນ. ຄັນສາມັກຄີກັນເປັນແນວໃດບາດນີ້? ມັນກໍພັດທະນາໄດ້. ສູ່ຄົນສູ່ເຮັດນຳກັນ, ຟັງນຳກັນ, ໄປນຳກັນ, ອອກຄວາມຄິດຄວາມເຫັນຊ່ວຍກັນ. ແຕ່ຄັນຟັງນາຍທຶນປຶບ ກໍຖືວ່າມັນບອກວ່າເຈົ້າຕ້ອງເຮັດຜູ້ດຽວ, ເຈົ້າເປັນນາຍ, ເຈົ້າຕ້ອງຕັດສິນ, ເຮັດຄືຫົວໜ້າບໍລິສັດນີ້. ປະເທດຊາດມັນບໍ່ແມ່ນບໍລິສັດ, ປະເທດຊາດມັນຄືສັງຄົມອັນໜຶ່ງທີ່ເຮັດແນວໃດໃຫ້ມີຄວາມຍຸຕິທຳ. ຖ້າບໍ່ມີຄວາມຍຸຕິທຳ ມັນແຕກກັນ. ອັນນີ້ເຫັນບໍ່? ທັງປະທານາທິບໍດີປູຕິນ ທັງປະທານາທິບໍດີສີຈິ້ນຜິງ ຈຶ່ງບອກວ່າໂລກນີ້ມັນບໍ່ມີຄວາມເປັນທຳ. ສະນັ້ນເຮົາຕ້ອງເຮັດໃຫ້ມີຄວາມເປັນທຳ. ຄັນຄວາມເປັນທຳຄືໃດ? ທຸກປະເທດມັນຕ້ອງສະເໝີພາບກັນ. ແລ້ວດຽວນີ້ເຂົາຈຶ່ງວ່າ ເປັນຫຍັງເຂົາຈຶ່ງບໍ່ຍອມໃຊ້ເງິນຂອງອາເມລິກາ? ກໍຍ້ອນວ່າອາເມລິກາມັນຄິດວ່າເງິນຂອງມັນນີ້ສາມາດຄຸມໄດ້ທຸກຢ່າງ. ຄັນໃນເມື່ອມັນຄຸມໄດ້ທຸກຢ່າງ, ຜູ້ໃດທີ່ຂຶ້ນກັບມັນ, ມັນກໍບອກວ່າ ເຈົ້າຕ້ອງປ່ຽນຂໍ້ນີ້, ເຈົ້າຕ້ອງປ່ຽນຂໍ້ນີ້ໃນກົດໝາຍ, ເຈົ້າຕ້ອງປ່ຽນອັນນີ້ໃນກົດໝາຍ, ຄັນບໍ່ຊັ້ນຂ້ອຍຄວ່ຳບາດເຈົ້າ. ອັນນີ້ປະທານາທິບໍດີປູຕິນກໍເຄີຍເວົ້າເນາະ. ແລ້ວມຶງແມ່ນໃຜ ມາແລ້ວສັ່ງການ? ມຶງຕ້ອງເຮັດອັນນັ້ນ, ມຶງຕ້ອງເຮັດອັນນີ້, ມຶງຕ້ອງເຮັດອັນນີ້. ປະທານາທິບໍດີປູຕິນກໍບອກ ອັນນີ້ບໍ່ແມ່ນປະເທດມຶງ, ແລ້ວມຶງຊິມາສັ່ງການກູໄດ້ແນວໃດ? ກູເຮັດແນວນີ້, ປະຊາຊົນກູມັກແນວນີ້, ກູກໍເອົາແນວນີ້. ມຶງແຊກແຊງກູບໍ່ໄດ້ກໍເລື່ອງຂອງມຶງ. ຄັນມຶງຢາກມາເຮັດ, ມຶງກໍຕ້ອງເອົາຕາມຫຼັກການກູ. ຈົບບໍ່ບາດນີ້? ຈົບ. ແຕ່ອາເມລິກາບໍ່ພໍໃຈ. ເຫັນບໍ່? ສຸດທ້າຍມາມີນັກຂ່າວຜູ້ໜຶ່ງໄປຖາມປະທານາທິບໍດີປູຕິນອີກ ໃນກອງປະຊຸມນັກຂ່າວຫັ້ນ ຖ້າອາເມລິກາກັບພາກຕາເວັນຕົກນີ້ນະ ຍິນດີຕ້ອນຮັບທ່ານເຂົ້າສູ່ G8 ເພາະວ່າຄັນຣັດເຊຍເຂົ້າແລ້ວເປັນ G8 ປະທານາທິບໍດີປູຕິນກໍຕອບທັນທີເລີຍ ແລ້ວມັນມີຫຍັງ G8 ມີຫຍັງ G7 ຫັ້ນນະ ມີຫຍັງ? ບໍ່ທໍ່ອິນເດຍປະເທດດຽວ. ນີ້ຄຳຕອບຄັກບໍ່? ອິນເດຍປະເທດດຽວນີ້ນະ ຊື້ສາມເທົ່າລື່ນເອີຣົບ. ສະນັ້ນເອີຣົບບໍ່ຢາກຊື້ກໍບໍ່ເປັນຫຍັງ, ອິນເດຍພ້ອມທີ່ຈະຊື້. ຖືວ່າສາມເທົ່າ, ແຕ່ເກົ່າຂາຍກັບເອີຣົບຫັ້ນໜຶ່ງສ່ວນ ສົມມຸດວ່າ, ດຽວນີ້ອິນເດຍເພີ່ມຂຶ້ນສາມເທົ່າ. ແລ້ວມັນມີຄວາມໝາຍຫຍັງ ອັນ G7 ນະ? ມີຄວາມໝາຍຫຍັງ? ບໍ່ມີ. ບໍ່ມີຄວາມໝາຍຫຍັງເບິດ. ເປັນແນວໃດລະຄຳຕອບ? ກໍສະແດງວ່າປະທານາທິບໍດີປູຕິນປະຕິເສດການເຂົ້າ G7 ເພື່ອໃຫ້ເປັນ G8. ຄັນບໍ່ມີຄວາມໝາຍແນວນັ້ນແຫຼະ, ເຂົາກໍຖາມຕໍ່ອີກ, ແລ້ວທ່ານກໍຊິຄ້າຂາຍນຳເຂົາບໍ່? ອັນນີ້ເລື່ອງຂອງເຂົາ, ເພາະວ່າເຂົາຄວ່ຳບາດໄປແລ້ວ. ເລື່ອງຊິຄ້າຂາຍມັນຕ້ອງໄດ້ເວົ້າກັນໃໝ່, ທຸກຢ່າງຕ້ອງໄດ້ເວົ້າກັນໃໝ່ ໃນເງື່ອນໄຂຂອງຂ້ອຍ. ຂ້ອຍບໍ່ເອົາເງື່ອນໄຂພວກນັ້ນ, ຂ້ອຍບໍ່ເອົາ. ແຕ່ວ່າປະເທດໃດຍຶດຊັບສິນຂອງຂ້ອຍ, ຈັ່ງເບິ່ງເອົາ. ບໍ່ໄດ້ດ້ວຍສັນຕິ, ກໍດ້ວຍກຳລັງທະຫານ. ມັນມັກແນວນັ້ນເດ້. ເພາະວ່າມັນກໍເຄີຍເຮັດ ຕີລີເບຍ ກໍບໍ່ມີໃຜເບິດບອກ, ໄປຕີເອງໂດຍພະລະການ. ເຫັນບໍ່? ໄປທຳລາຍປະເທດອື່ນໆ, ຢູໂກສລາວີກໍໄປຕີ, ຢາກຕີ, ເບິ່ງແມ. ແລ້ວເຂົາປະຕິບັດບໍ່ຕາມອັນນັ້ນ? ບໍ່ປະຕິບັດ. ແລ້ວມື້ໜຶ່ງເພິ່ນຊິມາບອກຂ້ອຍໃຫ້ຍຸຕິ, ຍຸຕິ, ຍຸຕິ, ຍຸຕິຫຍັງ? ພວກເຈົ້າຂ້າຄົນຣັດເຊຍຢູ່ໃນອຸກຣາຍນາຫັ້ນ. ຂ້ອຍເບິ່ງບໍ່ໄດ້, ຄົນຂ້ອຍຖືກທຳລາຍ, ຂ້ອຍຕ້ອງຊ່ວຍ. ໃນເມື່ອພວກເຈົ້າຢາກທຳລາຍຕໍ່, ຂ້ອຍກໍຈັດການພວກເຈົ້າຄືກັນບາດນີ້. ເຫັນບໍ່? ສະນັ້ນອັງກິດດຽວນີ້ນີ້ວາງແຜນ, ເມື່ອບໍ່ດົນມານີ້ນີ້ວາງແຜນທຳລາຍບ່ອນພັກຂອງປະທານາທິບໍດີຣັດເຊຍຢູ່ໃນວັນໄດເນາະ, ບ່ອນທີ່ເປີດກອງປະຊຸມຢູ່ໃກ້ໆພຸ້ນແຫຼະ. ຖືກຣັດເຊຍທຳລາຍຖິ້ມໝົດ. ແລ້ວຣັດເຊຍເຮັດຄືນບາດນີ້. ເພາະວ່າອັງກິດນີ້ເຄີຍໃຊ້ມືຜູ້ອື່ນນີ້ມາທຳລາຍ, ໂດຍທີ່ທຳລາຍທັງເຮືອບັນທຸກນ້ຳມັນຢູ່ທະເລດຳ, ກໍເອົາ ບໍ່ແມ່ນຍໍ ຮບຂ ເນາະ, ເຮືອບໍ່ມີຄົນຂັບ ເຂົ້າໄປທຳລາຍ, ແມ່ນເຮືອອັງກິດ. ຣັດເຊຍຮູ້ບໍ່? ຮູ້. ບັດນີ້ ຍບຂ ບິນມາທຳລາຍບ່ອນ ຢູ່ອາໄສຂອງປະທານາທິບໍດີປູຕິນໃນຍາມເປີດປະຊຸມເປີດຫຍັງຢູ່ວັດໃຕ້ ເປັນແນວໃດ? ຣັດເຊຍທຳລາຍຖິ້ມໝົດ. ຣັດເຊຍກໍເລີຍບອກ ຊັ້ນເຮືອຂົນສົ່ງນ້ຳມັນອັງກິດຢູ່ທີ່ຕາເວັນອອກກາງ ທຳລາຍຖິ້ມໝົດ. ສະນັ້ນ ກຸ່ມຮູຕີເຮັດ ອາເມລິກາງົງ ທຣຳງົງ ອ້າວ ຮູຕີມີແນວໃດ? ມີ ຍບຂ ບັນຊາ ໄປທຳລາຍເຮືອສີ່ລຳ ພາບດຽວກັນ ເຊິ່ງຢູ່ຫ່າງກັນຫຼາຍຮ້ອຍກິໂລແມັດ. ຮູຕີເຮັດໄດ້ແນວໃດ? ເຫັນບໍ່? ຊອກຫາອາວຸດ ຊອກຫາຊິ້ນສ່ວນ ກໍບໍ່ພົບ ເພື່ອເຊື່ອມໂຍງມາໃຫ້ຣັດເຊຍ ເພື່ອຫາເລື່ອງອີກ. ຣັດເຊຍກໍສະຫຼາດຄືກັນ ບໍ່ແມ່ນບໍ່ສະຫຼາດ. ສະນັ້ນ ປະທານາທິບໍດີປູຕິນກໍເລີຍເວົ້າລະ ເຄີຍເວົ້າແລ້ວ ບ່ອນໃດທີ່ມາເຄື່ອງຮົບຫັ້ນນະ ເຄື່ອງທີ່ມາທຳລາຍຫັ້ນນະ ຂ້ອຍຮູ້ວ່າປະເທດໃດເຮັດ ຂ້ອຍກໍທຳລາຍຂອງປະເທດນັ້ນ ທຸກລຳ ທຸກສິ່ງທຸກຢ່າງທີ່ມັນເຄື່ອນມາໃນເຂດສາກົນ ເຮັດໝົດ ບໍ່ໃຫ້ມັນເຫຼືອຄືກັນ. ສຸດທ້າຍມາ ກຸ່ມມັນຮູຕີເຮັດ ແລ້ວຮູຕີປະກາດ ກ້າປະກາດອີກ ເຮືອຂອງຊາດຕາເວັນຕົກ ບໍ່ວ່າສິນຄ້າ ບໍ່ວ່າຫຍັງທັງໝົດ ຜ່ານເຂດນີ້ ຂ້ອຍຈະທຳລາຍຖິ້ມໝົດ. ຖືວ່າມີຜູ້ສະໜັບສະໜູນ ເຫັນບໍ່? ໃຜສະໜັບສະໜູນ? ໃນໂລກນີ້ບໍ່ມີໃຜດອກທີ່ທັນສະໄໝສ່ຳນັ້ນເນາະ. ແລ້ວເຮັດໃຫ້ກຸ່ມຮູຕີນີ້ສາມາດບອກໄດ້ວ່າ ຂ້ອຍຈະທຳລາຍທຸກຢ່າງຂອງຊາດຕາເວັນຕົກ. ເອົາລະເດ້ບາດນີ້ ອັງກິດຖືກທຳລາຍເຮືອສີ່ລຳ ມັນເຮັດແນວໃດລະບາດນີ້? ຫິວໄປຫຼາຍເດືອນເຕີບເນາະ. ກ້າບໍ່ບາດນີ້? ກ້າຫຼິ້ນຫຍັງອີກ? ເພາະວ່າປະທານາທິບໍດີປູຕິນບອກແລ້ວ ສິ່ງທີ່ມາທຳລາຍທຸກຢ່າງຂອງຣັດເຊຍນີ້ ຖ້າອາວຸດປະເທດໃດ ແມ່ນຂ້ອຍຈະທຳລາຍຂອງປະເທດນັ້ນຄືກັນ. ດຽວນີ້ຮູຕີຈັດການແທນ ບໍ່ແມ່ນຣັດເຊຍບາດນີ້. ຊິມາເວົ້າໃຫ້ຣັດເຊຍກໍບໍ່ໄດ້ ເພາະວ່າບໍ່ມີຂໍ້ມູນເຊື່ອມໂຍງເລີຍ. ຣັດເຊຍກໍວ່າ ຮູຕີເຂົາເຮັດໄດ້ ເຮັດອາວຸດໄດ້ ເຮັດຕ່າງໆໄດ້ ຍບຂ ດຽວນີ້ບໍ່ໄດ້ອຶດຜູ້ເຮັດ ທົ່ວໂລກນີ້ມີເບິດແຫຼະ. ເອົາຂອງທີ່ມີຄ່າພຽງແຕ່ 10-20 ພັນໂດລາ ໄປທຳລາຍຂອງທີ່ມີມູນຄ່າ 100 ລ້ານໂດລາ. ເອົ້າ ມຶງຢູ່ໄດ້ ມຶງກໍຢູ່ເທົ່ານັ້ນແຫຼະ ມຶງເຮັດຫຍັງໄດ້ບາດນີ້? ຈົບກັນບໍ່? ຈົບ. ໝົດປະເທດຝຣັ່ງເນາະ ທີ່ເວົ້າວ່າມີອາວຸດຈັ່ງຊັ້ນຈັ່ງຊີ້ ຊິມາສູ້ຮົບ ປະທານາທິບໍດີປູຕິນກໍຈົນເວົ້າ. ນັກສືບຂ້ອຍຫັ້ນນະ ລາຍງານວ່າຢູ່ຝຣັ່ງມີລົດຖັງທັງໝົດ 400 ຄັນ. ຢູ່ໃນຫັ້ນແລ່ນໄດ້ ບໍ່ທັນໄດ້ເວົ້າວ່າຍິງໄດ້ ແລ່ນໄດ້ 50 ຄັນ. ສ່ວນທີ່ເຫຼືອ ລໍຖ້າອາໄຫຼ່ ລໍຖ້າອັນນັ້ນອັນນີ້ ລໍຖ້າສ້ອມແປງ. ລາວວ່າອັນນັ້ນແມ່ນກອງທັບ ຫຼືແມ່ນສູນຮັບຊື້ເຫຼັກເສດ. ຄັນຊັ້ນແລ້ວບໍ່ຕ້ອງມາເວົ້າເນາະ ຊິເອົາເດັກນ້ອຍທີ່ຫຼິ້ນເຄື່ອງຫຍັງຕ່າງໆ ມາຫຼິ້ນກັບມືອາຊີບ. ເດັກນ້ອຍວານຊືນນີ້ນະ ຍັງຫຼິ້ນຕຸກກະຕາການທະຫານຢູ່ນະ ຊິມາເຮັດກັບມືອາຊີບ ເປັນໄປບໍ່ໄດ້ເນາະ. ອັນນັ້ນເປັນຄຳເຕືອນ ເປັນຄຳເຕືອນ. ສ່ວນອາເມລິກາເດ້ ວຸ້ນ. ທຣຳດຽວນີ້ກໍພະຍາຍາມຂະຈັດຄູ່ແຂ່ງຄືກັນ ກຳຈັດຄູ່ແຂ່ງຄືກັນເນາະ ເພາະວ່າຄູ່ແຂ່ງຫັ້ນບໍ່ພໍໃຈ. ແຕ່ວ່າທຣຳນີ້ພັດຮູ້ວ່າຕົວເອງຫັ້ນນະ ຄັນບໍ່ອາໄສຈີນ ບໍ່ອາໄສຣັດເຊຍ ຕາຍໂລດ. ສະນັ້ນ ທຣຳດຽວນີ້ພະຍາຍາມເຮັດໃຫ້ເຂົ້າຫາຣັດເຊຍ ເຂົ້າຫາຈີນດຽວນີ້ ປະນີປະນອມ ເພາະວ່າຮັບເຊເລັນສກີໄປເວົ້າເລື່ອງສັນຕິພາບ. ສຸດທ້າຍມາເຊເລັນສກີພັດຊິໄປທຳລາຍອັນບ່ອນຢູ່ຂອງປະທານາທິບໍດີປູຕິນ. ທຣຳກໍປາກບໍ່ໄດ້ເລີຍ ທຣຳຈົນອອກມາເວົ້າເອງ. ຄັນເປັນແນວນີ້ມັນກໍເຈລະຈາກັນບໍ່ໄດ້. ຣັດເຊຍກໍບໍ່ຍອມຮັບຂໍ້ສະເໜີຕ່າງໆ. ຄັນເມື່ອເຮັດແນວນີ້ ມັນເປັນການກໍ່ການຮ້າຍ. ອັນນີ້ມັນບໍ່ແມ່ນວ່າການສູ້ຮົບແບບນັ້ນເດ້ ການກໍ່ການຮ້າຍ. ບາດນີ້ຍົນທີ່ບິນໄປແມ່ນຍົນໃຜ? ບາດນີ້ຍົນບໍ່ມີຄົນຂັບ ຂອງອັງກິດ. ເອົາລະເດ້ບາດນີ້ ເລື່ອງມັນມ່ວນແລ້ວບາດນີ້ ທຣຳກໍເລີຍບໍ່ປາກ. ຄັນຊັ້ນກໍປະຣັດເຊຍຕີຕໍ່ ບໍ່ຕ້ອງເຈລະຈາ. ນີ້ ອອກມາແລ້ວບາດນີ້ ແລ້ວແມ່ນໃຜຊິກ້າເຂົ້າໄປຊ່ວຍລະບາດນີ້? ຄັນບໍ່ມີອາເມລິກາ ແລະ ພວກສະໝຸນທັງຫຼາຍນີ້ ບໍ່ມີປະເທດໃດດອກອ້າປາກກ້າອັນທ້າສູ້ຣັດເຊຍ ບໍ່ມີ. ເຢຍລະມັນມີຫຍັງເດ້? ເຢຍລະມັນບໍ່ມີຫຍັງ ກໍອາໄສລ້ຽງເກືອທະຫານອາເມລິກາຢູ່ໃນປະເທດນັ້ນແຫຼະ ອ້າງພວກນັ້ນມີກຳລັງ 60,000 ແຕ່ວ່າສຸດທ້າຍມາທຳຖອນໜີ້ ຖອນໜີ້ ຖອນໜີ້ໃຫ້ເຫຼືອ 20,000 ບໍ່ມີເງິນລ້ຽງ. ເຮັດແນວໃດບາດນີ້? ເອີຣົບນັບມື້ນັບຊິແຕກ ຝຣັ່ງກໍໂຮມຊຸມນຸມປະທ້ວງ ຂໍຖອນຕົວ. ບໍ່ຖ້າຂໍດອກ ມັນບໍ່ມີຕໍ່ໄປນະ ເພາະວ່າເສດຖະກິດແຕ່ລະປະເທດມັນຊິຕາຍແລ້ວ ມັນຊິຕາຍແລ້ວ. ບັນດານາຍທຶນນັ້ນມັນກໍໜີເບິດລະ ປະເທດໃດຮັບກໍຮັບ ເພາະວ່ານາຍທຶນຄືຂ້າພະເຈົ້າເຄີຍເວົ້າ ມັນເອົາກຳໄລ ມັນບໍ່ໄດ້ເອົາປະເທດຊາດເນາະ. ອັນນີ້ ສະນັ້ນເຮົາເບິ່ງອີກຕໍ່ໄປເນາະ ເບິ່ງອີກຕໍ່ໄປ ບັນດາປະເທດນ້ອຍໆ ນ້ອຍໆ ຫັ້ນນະ ບໍ່ຕ້ອງແຂງຄໍກໍໄດ້ດອກ ບໍ່ຕ້ອງແຂງຄໍ. ຄັນເຂົາຮ່ວມຕົວກັນມື້ໃດຫັ້ນນະ ປະເທດນ້ອຍໆບໍ່ຢູ່ ປິວວ່ອງໂລດເນາະ. ມີຫຍັງຊິໄປສູ້ກັບຊາວໂລກໃຫຍ່ເຂົາ ມີຫຍັງ? ເວົ້າຄວາມຊື່ແຫຼະເນາະ ຕີກັນຢູ່ຄູ່ມື້ນີ້ ມາເບິ່ງແຫຼະ ຈັກເປັນເດືອນແລ້ວຕິບໍ ຍຶດກ້ອນຫີນຈີ່ໄດ້ເທົ່ານັ້ນ ອັນອື່ນບໍ່ທັນໄດ້ຫຍັງ. ເບິ່ງໄປເບິ່ງມາແລ້ວ ຄືອັນຕີຢູ່ເນີນ 1428 ຂອງເຮົາ ເບິດທະຫານໄປ ຕາຍໄປ 20,000 ຍັງຂຶ້ນໄປຮອດປາຍ ອັນຍອດພູຫັ້ນບໍ່ໄດ້. ແຕ່ປະກາດໄຊຊະນະບໍ ປະກາດຄູ່ມື້ ຍາພໍ່ທີ່ບວດຢູ່ວັດນະ ຈົນໄດ້ໜີ ເພິ່ນຈົນບອກເອງ ສູດຈົນບໍ່ໄດ້ຫຼັບໄດ້ນອນ ອັນສູດໃຫ້ຄົນຕາຍ ຕາຍແລ້ວ ໜີ ບໍ່ຢູ່ແລ້ວກູນະ ເປັນອັນນັ້ນເນາະ. ສະນັ້ນແຫຼະ ນີ້ແຫຼະເຂົາເອີ້ນວ່າປຸກຄວາມ ບໍ່ແມ່ນຄວາມຮັກຊາດເນາະ ຄັງຊາດ ເຂົາເອີ້ນ ຄັນເວົ້າແນວໜຶ່ງ ຍົວະຄົນໄປຕາຍ ເພາະວ່າຄົນໄປຕາຍເທົ່າໃດ ຫຼາຍເທົ່າໃດ ແຮ່ງໄດ້ເງິນຫຼາຍເທົ່ານັ້ນ. ບາດແລ້ວມັນກໍບອກ ຄົນໄປຕາຍເປັນ 20,000 ມັນກໍວ່າຕາຍ 500 ເພື່ອບໍ່ໄດ້ໃຊ້ໜີ້ຄ່າຫົວເຂົາເດ້ ແລ້ວໄປ ເຫຼືອນັ້ນກໍບໍ່ມີຕົວເລກ ບໍ່ມີຕົວເລກ. ໄດ້ເງິນຫຼາຍບໍ່? ສົມມຸດວ່າຕາຍ 20,000 ປະກາດໄປ 500 ຍັງ 19,500 ສະໜຸກກິນເລີຍເງິນນະ. ຄັນຄົນລະ ສົມມຸດວ່າ 50,000 ໂດລາ 19,500 ຄົນນະ ຄູນ 50,000 ຄູນເບິ່ງແມ ປະກາດຕາຍແຕ່ 500 ແລ້ວເອົາເງິນໃຫ້ 500 ຄົນນັ້ນ ເຫຼືອເຟືອນັ້ນປັນກັນເນາະ ເປັນແນວນັ້ນ. ສະນັ້ນແຫຼະ ມາເບິ່ງປະຕິບັດການເນາະ ຄວາມສູນເສຍຂອງອຸກຣາຍນາ ຢູ່ໃນການປະຕິບັດການຂອງຣັດເຊຍ ມີເທົ່າໃດບາດນີ້ ມາເບິ່ງກັນເນາະ. ນັບແຕ່ວັນທີ 20 ຂ້າພະເຈົ້າອອກຂ່າວຊຸມນັ້ນວັນທີ 24 ເນາະ ແຕ່ວ່ານັບແຕ່ວັນທີ 20 ຫາວັນທີ 26 ເດືອນ 12 2025 ນີ້ ຖືວ່າຂ້າຕາຍໄປທັງໝົດ 9,910 ບັກເນາະ. ອັນນີ້ເລື່ອງຍຸດໂທປະກອນຕ່າງໆ ຖືວ່າຖືກທຳລາຍຈຳນວນຫຼວງຫຼາຍເນາະ. ແລ້ວບັດນີ້ວັນທີ 27 ຫາວັນທີ 31 ເດືອນ 12 2025 ນີ້ ຖືວ່າທ້າຍປີເນາະ ລວມຕົວເລກທັງໝົດຂ້າຕາຍໄປຫັ້ນລະແມ່ນ 6,490 ບັກ. ອັນນີ້ ສະນັ້ນແຫຼະ ມັນຊິເອົາຫຍັງມາຊະນະ? ມັນກໍເກັບບັນດາພວກນັກໂທດ ພວກອີ່ຫຍັງຕ່າງໆ ທະຫອກທະຫານ ຫຼືວ່າຕົວະໄດ້ປະຊາຊົນສ່ວນໃດສ່ວນໜຶ່ງທີ່ວ່າອຶດຫິວເນາະ. ຄົນອາເມລິກາຮອດ 80 ລ້ານ ມັນທຸກຍາກຢູ່ ນອນຖະໜົນຫົນທາງ ມັນກໍໄປເອົາພວກນັ້ນແຫຼະມາ. ເປັນຫຍັງຫຼາຍຄົນຈຶ່ງຖາມວ່າ ຕາຍຫຼາຍໆແນວນີ້ເປັນຫຍັງມັນບໍ່ໝົດຈັກເທື່ອ? ບໍ່ໝົດເນາະ. ຕາບໃດທີ່ຄົນທຸກຢູ່ອາເມລິກາບໍ່ຖືກດັບສູນໝົດ ບໍ່ໝົດ. ບໍ່ແມ່ນຢູ່ແຕ່ອາເມລິກາ ການາດາ ຝຣັ່ງ ອັງກິດ ຫຍັງຕ່າງໆ ມີເບິດພວກນອນຫົນທາງ. ມັນກໍໄປເກັບເອົາພວກນີ້ມາ. ພວກໝາສາມຫົວກໍມີລາງເທື່ອ ເກັບມາ ລັກໄປຈັບໂຕມາແລ້ວກໍແລ້ວ ບໍ່ມີໃຜຮູ້ ຫາຍໂຕແລ້ວ. ຍິ່ງຍຸກນີ້ ຍຸກອັນທີ່ມັນຈະປາບອັນ ພວກອັນເຂົ້າເມືອງຜິດກົດໝາຍເນາະ ແຮງບໍ່ໄດ້ຍາກ. ບັດນີ້ມັນເກັບໆໆໆ ຂຶ້ນຍົນແລ້ວສົ່ງມາອຸກຣາ ມາຕາຍຢູ່ນີ້. ແລ້ວຣັດເຊຍກໍເປັນຫຍັງຈຶ່ງເຮັດດົນແນວນີ້? ເປັນຫຍັງບໍ່ເອົາບາດດຽວ? ຄ່ອຍເຮັດໄປເນາະ ໃຫ້ເຂົາອ່ອນແອເອງ ເຂົາຍອມເອງ. ເບິດຊາດຕາເວັນຕົກມັນຍໍທຸງຂາວ ແລ້ວຈຶ່ງສິ້ນສຸດກັນເນາະ. ຄັນບໍ່ຍໍທຸງຂາວກໍແລ້ວ. ປະທານາທິບໍດີປູຕິນກໍບໍ່ໄດ້ສົນໃຈດອກ ເພາະບໍ່ແມ່ນຄົນຣັດເຊຍ. ຄັນຄົນຣັດເຊຍຄືຢູ່ອຸກຣາຍນາ ເປັນຫຍັງຈຶ່ງບໍ່ບຸກແບບຖະຫຼົ່ມທະລາຍແບບອັນອາເມລິກາເຮັດກັບອັນລີເບຍ ຫຼືອິດສະຣາແອນເຮັດກັບປາແລັສຕິນ? ກໍຍ້ອນວ່າມີຄົນຣັດເຊຍຢູ່ຫັ້ນເຕັມເນາະ. ອັນນີ້ແຫຼະ ພວກທີ່ມາຢູ່ຫັ້ນ ດຽວນີ້ມັນບໍ່ແມ່ນຄົນຣັດເຊຍສ່ວນຫຼາຍດອກມາເປັນຜູ້ນຳຫັ້ນ ແມ່ນຄົນອາເມລິກາ ນາໂຕ ທັງໝົດນັ້ນແຫຼະມາເປັນຜູ້ນຳເຂົາຢູ່ດຽວນີ້. ຄືຂ້າພະເຈົ້າເຄີຍເວົ້າ ມັນຖືພາສປອດຕ່າງປະເທດໝົດ. ສະນັ້ນ ຖືໄດ້ວ່າອຸກຣາຍນານີ້ແມ່ນຖືກປົກຄອງໂດຍຄົນທີ່ມີສາມສັນຊາດ. ຊາວອຸກຣາຍນາແທ້ໆທີ່ເປັນຣັດເຊຍນະ ແມ່ນຖືກເຂົາກຳຈັດ ຖືກກຳຈັດ. ອັນນີ້ ບາດນີ້ມາເບິ່ງການສູນເສຍຂອງພາຫະນະເຕັກນອກເຕັກນິກຂອງອຸກຣາ ອາເມລິກາ ນາໂຕນີ້ເນາະ ນັບແຕ່ມື້ປະຕິບັດການມາຮອດມື້ວັນທີ 31 ເດືອນ 12 2025 ຖືວ່າມື້ສຸດທ້າຍຂອງປີເນາະ ຍິງຍົນຮົບໄປທັງໝົດ 669 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 16194 ລຳ, ທຳລາຍລົດລູກສອນ ຖານຍິງລູກສອນ 641 ຊຸດ, ທຳລາຍລົດຖັງ ຍານກໍ່ສູ້ຮົບຕ່າງໆ 26815 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1634 ຄັນ, ທຳລາຍປືນໃຫຍ່ ປືນຄົກໜ້າດິນທັງໝົດ 32275 ຊຸດ, ແລ້ວກໍທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 50464 ຊຸດ. ເອົ້າ ມີຫຍັງລະຈຶ່ງມາເວົ້າສູ່ກັນຟັງຕື່ມເນາະ. ຖືວ່າທ້າຍປີນີ້ ຂໍໃຫ້ທຸກທ່ານເລີ່ມຕົ້ນປີໃໝ່ດ້ວຍຄວາມໂຊກດີເນາະ. ຜູ້ໃດທີ່ມີແນວຄິດ ທີ່ມີຄວາມເອື້ອເຟື້ອເຜື່ອແຜ່ເພື່ອປວງຊົນ ຂໍໃຫ້ມີສຸຂະພາບເຂັ້ມແຂງ, ຂໍໃຫ້ແຄ້ວຄາດປອດໄພ, ມີສຸຂະພະລານາໄມສົມບູນ, ມີຄວາມຜາສຸກ. ສາທຸ. ຜູ້ໃດທີ່ຄິດບໍ່ດີ, ຄິດທຳລາຍປະເທດຊາດບ້ານເມືອງ ແລະ ພໍ່ແມ່ພີ່ນ້ອງປະຊາຊົນ ຂໍໃຫ້ຢູ່ຕ່າງຫາກ ໄປຢູ່ຜູ້ດຽວ ຫຼືບໍ່ກໍຖືກສົ່ງໄປຢູ່ດວງອາທິດພຸ້ນ. ເພາະວ່າຢູ່ຫັ້ນເປັນບ່ອນກຳຈັດປັດເປົ່າສິ່ງຊົ່ວຮ້າຍທັງຫຼາຍເນາະ. ຂໍໃຫ້ທຸກທ່ານສະບາຍດີ.